ສະບາຍດີ. ອັນນີ້ຄືບັນຍາກາດບຸນປີໃໝ່ລາວ ແຕ່ວ່າມື້ນີ້ມັນຝົນຕົກໜ້ອຍໜຶ່ງ. ເດືອນ 5 ວັນທີ 17 ພ.ສ. 2568 ຫຼືວ່າ ຄ.ສ. ຄ.ສ. ຫຼື ພ.ສ. 2568. ອັນນີ້ຄືອ້າຍ Happy New Year. ສະບາຍດີ Happy New Year. ສະບາຍດີ Happy New Year. Happy New Year. ອັນນີ້ລູກຊາຍ. ໂອເຄ ໂອເຄ ອັນນີ້ຄືບັນຍາກາດ. ໂດຍ ໂດຍ ໂດຍ. ອັນນີ້ຄື ສະບາຍດີປີໃໝ່ ສະບາຍດີປີໃໝ່. ໂອເຄ ໂອເຄ. ມາເດີ ມາບຸນບອຍຊີເດີພີ່ນ້ອງ ຜູ້ໃດມີເວລາມາບຸນບອຍຊີເດີ ມື້ນີ້ມື້ອື່ນ. ວັດຫຍັງບັດນີ້? ວັດໄອດາໂຮ ໂພໄຊຍາລາມ. ໂອເຄ ສະບາຍດີອ້າຍຕາ. ອັນນີ້ຄືຄະນະກຳມະການວັດ. ສະບາຍດີ ສະບາຍດີ ສະບາຍດີປີໃໝ່ເດີທຸກຄົນເດີ. ໂອເຄ ຂອບໃຈເດີອ້າຍເດີ. ຂອບໃຈ ຂອບໃຈ. ອັນນີ້ກໍຄືພາຍໃນງານບຸນເນາະ. ເອົາ ສະບາຍດີອ້າຍຄຳມອດ. ສະບາຍດີ ສະບາຍດີປີໃໝ່ ສະບາຍດີປີໃໝ່. ຂ້ອຍຢາກໃຫ້ເຈົ້າອວຍພອນໄປຮອດພໍ່ແມ່ພີ່ນ້ອງຂອງເຮົາທີ່ວ່າຢູ່ເມືອງລາວ ຫຼືວ່າຕ່າງປະເທດ ຫຼືວ່າຜູ້ໃດໄດ້ເບິ່ງຄລິບນີ້ ຂໍອວຍໄຊ. ກໍບໍ່ມີຫຍັງ ຂໍຝາກຄວາມຮັກແພງ ສະຫວັດດີປີໃໝ່ກັບທຸກໆຄົນທີ່ຢູ່ໃກ້ ແລະ ຢູ່ໄກ ທີ່ອາເມລິກາ ແລະ ເມືອງລາວ. ໂອເຄ ຂອບໃຈຫຼາຍເດີ. ສະບາຍດີເອື້ອຍ. ເປັນໃດປີໃໝ່ນີ້ ອວຍພອນໃຫ້ລູກຫຼານເດີ. ໂຊກດີປີໃໝ່ເດີ ເບິດສູ່ຜູ້ສູ່ຄົນ ທັງໃກ້ທັງໄກ ທັງເມືອງລາວເມືອງນອກ ທາງໃດກະຂໍໃຫ້ມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ສາທຸ ລ່ຳລວຍ ລ່ຳລວຍ. ເປັນໃດພອນ ສະບາຍດີ ສະບາຍດີ ຫົວໜ້າຢູທູບ ບໍ່ເຂດບອຍຊີເດີ. ມື້ນີ້ບຸນປີໃໝ່ຂອງບ້ານເຮົາ ບອຍຊີໄອດາໂຮ. ຂໍອວຍພອນ ຂໍອວຍພອນໃຫ້ພີ່ນ້ອງພວກເຮົາເໝິດທົ່ວມຸມໂລກ ໃຫ້ມີສຸຂະພາບເຂັ້ມແຂງ ບຸນປີໃໝ່. ໂອເຄ ຊັ້ນຂອບໃຈຫຼາຍເດີ ອ້າຍຕອບເດີ ສາທຸ ອາຍຸໝັ້ນຂວັນຍືນ. ອັນນີ້ກໍຄືບັນຍາກາດຂ້າງນອກ ບຸນປີໃໝ່ຂອງເຮົາເນາະ. ສະບາຍດີເອື້ອຍ. ແລະກະຄອບຄົວຂອງເພິ່ນອີກເຊັ່ນດຽວກັນ. ສະບາຍດີອ້າຍນີ ສະບາຍດີ ໂອ້ ສະບາຍດີ. ໄດ້ ບໍ່ເປັນຫຍັງ. ເປັນໃດບຸນປີໃໝ່ນີ້ ອວຍພອນໃຫ້ພໍ່ແມ່ພີ່ນ້ອງຂອງເຮົານີ້ເດີ. ໂອ້ ຄຳອວຍພອນນີ້ ຂໍໃຫ້ທຸກໆທ່ານຈົ່ງມີຄວາມສຸກຄວາມຈະເລີນຕໍ່ໄປເດີ. ຄວາມສຸກຢ່າໄດ້ ຄວາມໄຂ້ຢ່າມີ ຫາຍໂລກໄຂ້ພະຍາດ. ໂອເຄ ອັນນີ້ຄືສຽງອ້າຍມີ ຄະນະກຳມະການວັດຂອງເຮົາເນາະ ອັນນີ້ນະ. ໂອເຄ ອັນນີ້ກໍຂໍຂອບໃຈເດີ ອ້າຍມີເດີ. ໃຫ້ທ່ານພົມມີ ພົມມີຜູ້ຮັບໄປແລ້ວເນາະ. ສະຫຼຸບແລ້ວປະເທດເຂົາທີ່ທັງໝົດຢູ່ແປດທ່ານເນາະ. ອັນນີ້ກໍຄືບັນຍາກາດຂອງແມ່ອອກ ອັນນີ້ ໄດ້ໂມທະນາ ແລະກະການໃຫ້ເພິ່ນໄດ້ຊົມໄດ້ ສະບາຍດີຫຼາຍ ຄັ້ງນີ້ເນາະ. ຖ້າວ່າຕົກທຸກກໍຂໍໃຫ້ພົ້ນຈາກທຸກ ຖ້າໄດ້ ອ້າວ ສະບາຍດີອ້າຍສີ ກໍຂໍໃຫ້ມີຄວາມສຸກຍິ່ງຂຶ້ນໄປ ເຈົ້າເທົ່າເຂົ້າເຖິງພະນິບພານທຸກທ່ານທຸກຄົນ. ສະບາຍດີເອື້ອຍ. ເອົາ ຕໍ່ໄປກໍສູ່ໃນການປະກອບພິທີ. ຮຽບຮ້ອຍແລ້ວ ຢ່າໄປແຕ່ງ ເຈົ້າໄປ ເຈົ້າໄປເອົາຂະໜົມ. ຂໍຄວາມກະລຸນາທຸກໆຄົນເນາະ ຢູ່ທັງນອກທັງໃນ ໄຫວ້ພະຮັບສິນຮ່ວມກັນໃນມື້ນີ້. ສະບາຍດີ ສະບາຍ. ແມ່ບໍ່ໄດ້ມາເລີຍ. ພໍ່ເດ້ ຄືຊິບໍ່ມາດອກພໍ່. ອັນນີ້ຄືບັນຍາກາດເນາະ ເດ້ ເພິ່ນກຳລັງຕຽມພິທີໃສ່ບາດຢູ່. ເອົ້າ ຜົວຢູ່ນີ້ ເມຍຢູ່ນີ້ ຜູ້ນີ້ແມ່ນໃຜອັນນີ້? ຮະ ລູກສາວຫວາ? ໂອ້ ພໍ່ບໍ່ຮູ້ເດີວ່າ. ວ້າວ ພໍ່ບໍ່ຮູ້. ອັນນີ້ຄືອັນນ່າ ລູກອ້າຍຮັກ. ອັນນີ້ກໍຄືຫຼານສາວກໍວ່າໄດ້. ຫຼານສາວ ຫຼືວ່າລູກກໍໄດ້. ພວກນີ້ເປັນໝູ່. ອັນນີ້ອ້າຍຈ່ອຍ ເຈົ້າເຫັນບໍ່ອ້າຍຈ່ອຍ? ຄືລາວບໍ່ສະຫວ່າງ. You better say hi later. ໂອເຄລູກ ໂອເຄ. ອັນນີ້ກໍຄືຄົນທາງຊາດ ໂອເຄ. ສະບາຍດີລະ. ສະບາຍດີ. ອັນນີ້ກໍແມ່ນນ້ອງນຸ່ງໝົດແຫຼະ ລູກຫຼານໝົດແຫຼະ. ອັນນີ້ກໍນ້ອງນຸ່ງ ລູກຫຼານໝົດ. ພຸ້ນ ນາງເອກເດ້ ພະເອກກໍມາບໍ່ມື້ນີ້ນະ. ເອື້ອຍດຳ ສະບາຍດີ. ນີ້ມາ ແຕ່ລາວໃໝ່ໆ ຫາກໍໄດ້ 1 ເດືອນເທົ່ານັ້ນເດີ ມາຮ່ວມພິທີ. ເຮັດແນວໃດ ຢູ່ອາເມລິກາມ່ວນຢູ່ບໍ່? ມ່ວນເລີຍ ກໍມັກຢູ່ ສັງຄົມຮຽບຮ້ອຍດີ. ຂອບໃຈເດີ. ອັນນີ້ເພິ່ນຫາແຕ່ມາເມືອງລາວບໍ່ຮອດ 2-3 ເດືອນແມ່ນບໍ່? ຫາກໍໄດ້ເດືອນປາຍໜ້ອຍໆ. ອັນນີ້ເພິ່ນມາຈາກເມືອງລາວເດີ ແມ່ນແຫຼະ ເດີ ພໍ່ແມ່ພີ່ນ້ອງເນາະ. ຂອບໃຈເດີອ້າຍເດີ ສາທຸ. ສະບາຍດີອ້າຍຕ້ອຍ. ສະບາຍດີ ສະບາຍດີປີໃໝ່ເດີ. ສະບາຍດີປີໃໝ່. ບຸນຄ້ຳນຳສູ່ເຈົ້າຄືກັນເດີ. ຂໍໃຫ້ອາຍຸໝັ້ນຂວັນຍືນເດີຫຼ້າເດີ. ສາທຸ ສາທຸເດີ. ດີໃຈ ດີໃຈເຫັນຫຼານ. ເອື້ອຍບໍ່ມາບໍ່? ຈັກໜ້ອຍລາວມາ. ສະບາຍດີ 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 ສະບາຍດີນ້ອງພອນ. ປີໃໝ່ບ້ານເຮົາ ສຸກສັນວັນປີໃໝ່ເດີ. ສະບາຍດີຫຼ້າ ສະບາຍດີທຸກຄົນເດີ. ສຸກສັນວັນປີໃໝ່ ປີໃໝ່. ອັນນີ້ກໍຄືບັນຍາກາດທີ່ວ່າເພິ່ນມາໃສ່ບາດ. ສະຫວັດດີ ສະບາຍດີຫຼ້າ ສະບາຍດີ. ສຸກສັນວັນປີໃໝ່ ສະບາຍດີຫຼ້າ ສະບາຍດີ. ສຸກສັນວັນປີໃໝ່ ສະບາຍດີ ເອື້ອຍເດືອນ ອາລອນ ສະບາຍດີ. ສະບາຍດີຫຼ້າ ສະບາຍດີ ສະບາຍດີຫຼ້າ ສະບາຍດີ ສະບາຍດີ ອ້າຍເສືອແກ້ວ ສະບາຍດີອ້າຍ ສະບາຍດີເອື້ອຍ. ສະບາຍດີອ້າຍ ສະບາຍດີເອື້ອຍ ສະບາຍດີນ້ອງ ສະບາຍດີນ້ອງ. ອ້າຍສິງບໍ່ໄດ້ມາບໍ່? ມື້ນີ້ກໍມີຝົນຕົກ ແຕ່ວ່າກໍນ້ຳໃຈແບບວ່າ ຊາວບອຍຊີ ໄອດາໂຮຂອງເຮົາ ຫຼືວ່າລັດໄອດາໂຮຂອງເຮົາ ກໍພ້ອມແຮງພ້ອມໃຈທີ່ວ່າມາຊ່ອຍໃນງານນີ້. ອັນນີ້ກໍຄືອັນນ່າ ວັດຂອງເຮົາ. ພະຄະວະຕາ ທຳໂມ ສັນທິດຖິໂກ ອັນນີ້ກໍ ອະກາ ລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ. ກາເຍນະ ວາຈາຍະ ວະ ເຈຕະສະ ວາ ທຳເມ ກຸກຳມັງ ປະກະຕັງ ມະຍະຍັງ ທຳໂມ ປະລິກັນທັນຕຸ ອັດຖະຍັດຕັງ ກາລັນຕະເລ ສະວາຫິຕຸ ວະ ທຳເມ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສະບາຍດີ ສະບາຍດີ ສາມີຈິປະຕິປັນໂນ ສະບາຍດີເອື້ອຍພອນ ສະບາຍດີ. ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ. ມື້ນີ້ກໍມີຝົນຕົກ ແຕ່ວ່າພີ່ນ້ອງຂອງເຮົາກໍມີຄວາມຮ່ວມແຮງຮ່ວມໃຈທີ່ວ່າມາໃນງານມື້ນີ້ເນາະ. ມັນກໍທຳມະດາ ເພາະວ່າຢູ່ອາເມລິກາມັນບໍ່ຄືບ້ານເຮົາ. ມັນກໍມີຝົນມີລົມ ແລ້ວແຕ່ລັດ ແລ້ວແຕ່ເມືອງ. Hi, how are you doing? Doing good, thank you. Good to see you. Hi. ໂອເຄ ອັນນີ້ກໍລູກຊາຍແລ້ວນີ້ ມັນສູງ ຄືສູງກວ່ານ້າຈ່ອຍແທ້ລະ. ເອີ ກໍຄືສູງແທ້. I thought you never tall, right? Excuse me. ເຈົ້າເປັນລູກພໍ່ນົກ ນົກແມ່ນບໍ່? Yeah. See, I never thought you was tall like that. But anyway, okay. Okay. ສະບາຍດີເອື້ອຍ. ສະບາຍດີ. ປີໃໝ່ນີ້ອວຍພອນໃຫ້ໃຜ? ເອົາ ຂໍໃຫ້ຢູ່ດີມີແຮງ ໃຫ້ເປັນສຸກເປັນສຸກ ຢ່າເຈັບຢ່າຈົນ ໃຫ້ມີແຕ່ເງິນແຕ່ຄຳຫຼັ່ງໄຫຼມາ ແລ້ວກະແຂງແຮງແຂງແຮງເດີ ໃຫຍ່ໆຍາວໆ. ຂອບໃຈ ຂອບໃຈເອື້ອຍ. ສະບາຍດີເອື້ອຍກຸ້ງ ສະບາຍດີອ້າຍໝັ້ນ. ອັນນີ້ອ້າຍໝັ້ນ ແລ້ວກໍເອື້ອຍກຸ້ງ ອັນນີ້ຄົນເກົ່າແກ່ປະຈຳເມືອງບອຍຊີຂອງເຮົາເດີ. ອັນນີ້ຜູ້ຫຼັກຜູ້ໃຫຍ່ ນັບຖືຮັກແພງກັນແບບນີ້. ສະບາຍດີ. ໂຊກດີປີໃໝ່ເດີ ສະບາຍດີປີໃໝ່ລະ ສະບາຍດີປີໃໝ່ ສະບາຍດີປີໃໝ່ ສະບາຍດີ ສະບາຍດີ ສະບາຍດີພໍ່ ສະບາຍດີພໍ່ ສະບາຍດີເອີຍ YouTube ບໍ່ນີ້ Yeah. ຂ້ອຍເຂົ້າ YouTube ບໍ່ນີ້ ເອີ YouTube ນະ ອອກ YouTube ໄດ້ເງິນແບບເອົາສົ່ງໃຫ້ຂ້ອຍແດ່ເດີ ເອີ ເດີ ເອີ ຂໍໜ້ອຍໜຶ່ງ ຄັນໄດ້ລະດີ ແມ່ນບໍ່ ເຮົາບໍ່ຈື່ເດ້ ເຂົາກໍໃຫຍ່ແລ້ວເນາະ ເອີ ບໍ່ໄດ້ຊິບອກດອກເດີ ໂດຍ ວ່າ YouTube ວ່າ ບອກຂ້ອຍ how many views you get. ໂອເຄ How many clicks, how many likes. Yeah. ຂ້ອຍຊິ subscribe. Okay, thank you ລະ thank you, thank you, I appreciate it, thank you. Is it just one chair? They start at 11, right? ສະບາຍດີເອື້ອຍ ສະບາຍດີ ສະບາຍດີ ສຸກສັນວັນປີໃໝ່ເດີ ເອົາ ສະບາຍດີລະ ສຸກສັນວັນປີໃໝ່ ສະບາຍດີນ້ອງແກ້ວ ສະບາຍດີທຸກຄົນລະ ສະບາຍດີເດີ ໂອ້ ສະບາຍດີ ອ້າຍບໍ່ໄດ້ມາບໍ່? ມາ ຈັກຢູ່ໃສບໍ່ຮູ້ຈັກກັນເລີຍ ຢູ່ຄົນລະ ມາທີແລກນັ່ງນີ້ ເອົາໄປມາແລ້ວບໍ່ເຫັນກັນເລີຍ ຂອບໃຈເອື້ອຍ ຂອບໃຈ ເອີ ສຸຂະພາບແຂງແຮງເດີ ໄດ້ຍິນບໍ່? ບອກອ້າຍບາດເດີ ເອີ ຮັກສາສຸຂະພາບ ສະບາຍດີລະ ສະບາຍດີຄົນ ສະບາຍດີແພງ ເອີ ສະບາຍດີຕູ້ ສະບາຍດີ ເອົ້າ ບໍ່ເຄີຍເບິ່ງຊ່ອງອ້າຍເລີຍວ່ານີ້ ມາຖ່າຍຫຼາຍເທື່ອແລ້ວນີ້ ເອີ ບຸນລະນ້ອຍໃຈລະວ່າຖາມສະບາຍດີເຈົ້າແພງ ສະບາຍດີ ສະບາຍດີ ສະບາຍດີລະ ບໍ່ໄດ້ເອົາຫຍັງມາຂາຍເລີຍ ບໍ່ໄດ້ມາຂາຍ ອັນນີ້ແມ່ຄ້າ ແມ່ຄ້າສັນຈອນ ຢາກຂາຍກໍຂາຍ ບໍ່ຢາກຂາຍກໍບໍ່ຂາຍ ແມ່ນ ຂອບໃຈເດີຫຼ້າເດີ ເອີ ຂອບໃຈ ຂອບໃຈ ສະບາຍດີນ້ອງສັນຕິ ເປັນຈັ່ງໃດແມ່? ສະບາຍດີ ສະບາຍດີ ເປັນຈັ່ງໃດປີໃໝ່? ປີໃໝ່ເນາະ ຂໍໃຫ້ທຸກຄົນສຸຂະພາບແຂງແຮງບໍ? ເອີ ຂໍໃຫ້ທຸກຄົນສຸຂະພາບແຂງແຮງ ຢູ່ດີມີແຮງເບິດທຸກຄົນ ລ່ຳລວຍເບິດເດີ ຖືກເລກນຳແດ່ຄົນລາວເຮົານະ. ໂອ້ ຝາກມາເຖິງອັນນະ ພີ່ນ້ອງຊາວຫຼອກຊາວລາວ ຫຼືວ່າທົ່ວໂລກນະແມ່ ຝາກໄວ້ນະ. ທົ່ວໂລກຫັ້ນແຫຼະ ເວົ້າກໍຢູ່ດີມີແຮງກັນເບິດທຸກຄົນ ໃນທົ່ວໂລກ ຄົນລາວ ຫຼືວ່າຄົນຫຍັງກໍຕາມ ຄົນໄທ ຄົນຫຍັງກໍຢູ່ດີມີແຮງເບິດທຸກຄົນ. Good job, good job, good job. ອັນນີ້ຄືນ້ອງສັນຕິ ເພິ່ນເປັນຜູ້ຊ່ວຍຄະນະກຳມະການຂອງເຮົາ. ອັນນີ້ກໍຄືອາຍຸ ໂອເຄ ເປັນອ້າຍຂອງອັນນະ ນ້ອງສັນຕິເນາະ ແມ່ນບໍ່? ອ້າຍກໍລືມໄປໜ້ອຍໜຶ່ງ. ເອົາວະ ເອົາວະ ດຽວນີ້ວະ ໂອເຄ ໂອເຄ ກະຊິບ ກະຊິບ ສະບາຍດີອາໂຍ. ສະບາຍດີ ໂອ້ ສະບາຍດີ ສະບາຍ. ເປັນໃດບຸນປີໃໝ່ນີ້ ອັນມີຄຳອວຍພອນໃຫ້ພໍ່ແມ່ພີ່ນ້ອງເຮົາ ເປັນຈັ່ງໃດ? ໂອ້ຍ ມາຖາມ ໂຊກດີປີໃໝ່ທຸກຄົນເດີ ສະບາຍດີປີໃໝ່ຈາກໄອດາໂຮ. ເອີ ຂອບໃຈຫຼາຍ. ອັນນີ້ຄືບັນຍາກາດລອບໆ ລອບໆ ອັນສະຖານທີ່ຂອງເຮົາເນາະ. ໂອເຄ ໂອເຄ ໄດ້ເດີ. ນອກຈາກນ້ຳຝົນຍັງມີນ້ຳໃຈ. ເອີ ນອກຈາກມີນ້ຳຝົນກໍຍັງມີນ້ຳໃຈ. ສະບາຍດີເອື້ອຍສຸກ. ໂອ້ ສະບາຍດີ ສະບາຍດີປີໃໝ່. ສະບາຍດີປີໃໝ່ ປີນີ້ ອວຍພອນໃຫ້ພີ່ນ້ອງທາງເມືອງລາວ. ໂອ້ ປີນີ້ປີບຸນປີໃໝ່ ໃຫ້ທຸກຄົນມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເບິດທຸກຄົນເດີ. ເອີ ຂອບໃຈຫຼາຍ ຂອບໃຈຫຼາຍເລີຍ. ເອີ ອັນນີ້ຄືບັນຍາກາດຂ້າງນອກ. ໂອເຄ ສະບາຍດີອ້າຍອ້ວນ. ສະບາຍດີ. ເປັນໃດບຸນປີໃໝ່ນີ້ ມີຄຳອວຍພອນໃຫ້ພໍ່ແມ່ພີ່ນ້ອງເຮົາຢູ່ທົ່ວໂລກ ຫຼືເມືອງຫຼອກເມືອງລາວບໍ່? ສະບາຍດີປີໃໝ່ ນັ່ງກິນເຂົ້າ. ເອີ ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ ແລ້ວກໍໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງເນາະ. ເອີ ມີເທົ່ານັ້ນລະ. ເອີ ຂອບໃຈຫຼາຍເດີອ້າຍເດີ. ອັນນີ້ກໍຄົນເກົ່າຄົນແກ່ປະຈຳເມືອງບອຍຊີຂອງເຮົາ ຄືຂອງອ້າຍຄຳອ້ວນ ສ ບ ລະພາ. ໂອເຄ Thank you ເດີ ຢູທູບເບີ. ໂອເຄ ຂອບໃຈຫຼາຍ. ໂອເຄ ຂອບໃຈ. ສະບາຍດີຄຳ. ເຮໂລ ສະບາຍດີ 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 ສະບາຍດີປີໃໝ່. Happy New Year. ໂອ້ ນ້ຳບາດນີ້ຄືເປັນຕາແຊບແທ້. ແຊບ ແຊບ. ຂາຍຈັ່ງໃດລະລະ? ອັນນີ້ແມ່ນອັນນ່າ 5 ດອນ. ສົ້ມເດ້? ສົ້ມ 3 ດອນ. ເອີ ນ້ຳນີ້ອັນນ່າ ອັນລະ 3 ດອນຄືກັນ. ໂອເຄ ເພິ່ນມີນ້ຳຊາ ອັນນ່າ ຫຼືວ່າ Thai tea ເອີ Coffee ແລ້ວກໍອັນນ່າ coffee ຫຼືວ່າອັນນ່າ ກາແຟນົມເຢັນກໍໄດ້ ບ້ານເຮົາຮ້ອງເນາະ. ເອີ ເພິ່ນມາຂາຍແລ້ວ ກາເຟນົມ ຄົນລາວເຂົາເອີ້ນກາເຟນົມ ກາເຟນົມ ໂອເຄ ຂອບໃຈນ້ອງ. ອັນນີ້ກໍຄືນ້ອງສາວ ອັນນີ້ກໍຄືນ້ອງຊາຍ ອັນນີ້ເດີ ສະບາຍດີລະ ສະບາຍດີ ສະບາຍດີປີໃໝ່. ເພິ່ນກໍເອົາຂອງມາຂາຍ ຊ່ອຍງານດອກນັດງານວັດຂອງເຮົາ ມັນກໍມີນ້ຳຫວານ ແລ້ວກໍມີສົ້ມ ມີກາເຟນົມເຢັນ ແລ້ວກໍມີຊາໄທຊາ ແລ້ວກໍມີນ້ຳ ມີໂຄກ ມີຫຍັງ ຄືເຫັນຈັ່ງຊີ້ແຫຼະເນາະ. ແລ້ວມາຕໍ່ມາບັດນີ້ ສະບາຍດີເອື້ອຍລີ. ສະບາຍດີ. ເປັນໃດ ບຸນປີໃໝ່ປີນີ້? ບຸນປີໃໝ່ເນາະ ຄຶກຄື້ນດີຢູ່. ຢາກອວຍພອນໃຫ້ພໍ່ແມ່ພີ່ນ້ອງຂອງເຮົາແນວໃດລະ? ຂໍໃຫ້ຢູ່ເຢັນເປັນສຸກໝົດສຸຄົນເດີ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ ຫາເງິນຫາຄຳທາງໃດກໍໃຫ້ລ່ຳໃຫ້ລວຍເດີ. ຂອບໃຈຫຼາຍໆເອື້ອຍ. ອັນນີ້ກໍຄືອັນ ເພິ່ນມາຊ່ອຍໃນງານວັດຂອງເຮົາ ເພິ່ນກໍມີຊາລາເປົາ ເພິ່ນກໍມີໄສ້ກອກ ແລ້ວເພິ່ນກໍມີອັນເອັກໂຣ ພາສາລາວຮ້ອງວ່າກະຍໍ ກໍມີທອດໄກ່ ປີກໄກ່ ແລ້ວກໍມີໄກ່ ແລ້ວກໍມີປາ ມີຫຍັງ. ໂອ້ ສະບາຍດີ. ສະບາຍດີ. ມື້ນີ້ມີຫຍັງມາລະເລີ ລະ? ມີຫຍັງ ມີຂາຍເຄື່ອງ ອ້າຍມາອຸດໜູນວັດເດີ. ເຂົ້າໃຈ. ອັນນີ້ວັດເດີ ມີປາ ທອດໄກ່ ປີກໄກ່ ໄສ້ກອກ ເອັກໂຣ ແອນ ຊາລາເປົາ ແອນ ທອດກ້ວຍ ຜັດໝີ່ ຊຸບໜໍ່ໄມ້. ບັດນີ້ອ້າຍຢາກຖາມເດີ ບັດນີ້ ຖາມໂລດອ້າຍ. ຢາກຖາມວ່າ ປີໃໝ່ປີນີ້ ອ້າຍຢາກໃຫ້ນ້ອງອວຍພອນໄປໃຫ້ພໍ່ແມ່ພີ່ນ້ອງ ທາງເມືອງນອກເມືອງລາວ ຫຼືວ່າທົ່ວໂລກໄດ້ຮັບຮູ້ວ່າແນວໃດ ໃຫ້ສຸຂະພາບແຂງແຮງບໍ່ ແມ່ນຫຍັງ? ໂອ້ ສາທຸເດີ ມື້ນີ້ປີໃໝ່ປີເມືອງເດີ ຂໍໃຫ້ທັງລາວເຮົາ ທັງໄທ ທັງແຄມໂບເດຍ ທັງລາວ whatever everywhere ຢູ່ດີມີແຮງຕະຫຼອດປອດໄພເດີ ຜູ້ໃດກໍໄດ້ເດີ ຢູ່ດີມີແຮງເດີ ຮັ່ງມີເປັນດີເດີ. ຂອບໃຈຫຼາຍໆເດີຫຼ້າເດີ ຂອບໃຈ. ອັນນີ້ກໍຄືນ້ອງສາວຜູ້ໜຶ່ງ ອັນນີ້ກໍເອື້ອຍຜູ້ໜຶ່ງ ອັນນີ້ ເອື້ອຍຢາກຮູ້ແນວໜຶ່ງເດີ ຢູທູບເຈົ້າຊື່ແນວໃດນະ ພໍໄດ້ເຂົ້າໄປເບິ່ງ. Dogman Adventure ແລ້ວຂ້ອຍຊິບອກເຈົ້າ. ໂອເຄ Dogman Adventure. Adventure. ອໍ Adventure. ຜູ້ຜະຈົນໄພຫັ້ນນະ. ໂອເຄ. ອ້າຍຈ້ອຍກໍມາຢູ່ເນາະ ຂ້ອຍຊິພາອ້າຍຈ້ອຍມາຫາເຈົ້າ. ບໍ່ເປັນຫຍັງ. ໂອເຄ. ຍາຍໝູບໍ່ມາບໍ່? ຈັກໜ້ອຍລາວມາ ເພາະວ່າລາວຕື່ນສວຍ. ຄົນສວຍເນາະ. ມັນກໍມີ ຂໍຖາມໄປດູ ອັນນີ້ເທົ່າໃດນີ້? 5 ດອນອ້າຍ 5 ໂອ້ ເປັນຕາແຊບອີ່ຫຼີເດ້ນີ້. ແຊບລະຊື້ອ້າຍ ແຊບລະຊື້. ຍັງບໍ່ໄດ້ຊື້. ແຊບລະຊື້. ໃຫ້ເຮັດວຽກແລ້ວກ່ອນ ໃຫ້ຖ່າຍຄລິບແລ້ວກ່ອນ. ເປັນຕາແຊບ. ອັນໝົກໜໍ່ໄມ້ຫັ້ນນະ. ໝົກໜໍ່ໄມ້ເດີ. ໝົກໜໍ່ໄມ້ເດີ ໝົກໜໍ່ໄມ້ກໍລາຄາເທົ່າກັນບໍ່ເອື້ອຍ? 10 ດອນ ສອງກັບນີ້. ໂຕນີ້ 10 ດອນ. ເອົາເມືອໃຫ້ເອື້ອຍໝູເດີ ເອົາເມືອໃຫ້ໝູເດີ. ໂອ້ ມີສອງກັບເດີນີ້ເດີ. ສອງກັບ ເປັນຕາແຊບ ຕາແຊບ. ອັນນີ້ນີ້ ສົ້ມປາຈ່ອມ. ໂອ້ ໂອ້ ອັນນີ້ແຮງມັກອີກ ຕ້ອງຊື້ແນ່ນອນ. ຕ້ອງຊື້. ອ່ອມຂີ້ເຫຼັກເດີ. ອ່ອມຂີ້ເຫຼັກ. ອຸດຈາລະເຫຼັກກໍໄດ້. ອຸດຈາລະເຫຼັກຈ້າ ອຸດຈາລະເຫຼັກ. ເອົາ ສະບາຍດີເອື້ອຍຝ້າຍ. ສະບາຍດີ. ເປັນເອື້ອຍເຈົ້າຫວາ? ເປັນນີ້ແຫຼະ ຂາຍເຄື່ອງ ຂາຍເຄື່ອງເອົາເງິນເຂົ້າວັດທຳບຸນ. ໝາຍຄວາມວ່າອັນນັ້ນນະ ອາສາສະໝັກ volunteer ຊ່ອຍວັດຊ່ອຍວາໄປເນາະເອື້ອຍເນາະ. ຂອບໃຈເດີເອື້ອຍເດີ. ອາຍຸໝັ້ນຂວັນຍືນເດີ. ສົ້ມປາເຈົ້າ ສົ້ມປານ້ອຍ. ເພິ່ນກໍມີຕຳບັກຫຸ່ງເດ້. ມີຕຳບັກຫຸ່ງກໍມີ ຕຳບັກຫຸ່ງຂາຍໃດລະເອື້ອຍຝ້າຍ? ຕຳບັກຫຸ່ງເຈົ້າຂາຍໃດ? ໂອ້ ຄົກລະ 10 ດອນເດີ. ເພິ່ນກໍມີປາແດກ ມີນ້ຳປາ. ອ້າວ ສະບາຍດີນ້ອງມູນ. ມາເດີ ມາຊື້ເຄື່ອງຢູ່ບອຍຊີໄອດາໂຮເດີ ມີແຕ່ແນວແຊບໆ. ອັນນີ້ບຸນປີໃໝ່ຂອງເຮົາເນາະ ຂໍໃຫ້ທຸກຄົນອາຍຸໝັ້ນຂວັນຍືນເດີ. ເພິ່ນກໍມີປາທອດປານິນ ທອດ ທອດປີກໄກ່. ເພິ່ນກໍມີທອດອັນນັ້ນ ນ່ອງໄກ່ ເພິ່ນກຳລັງທອດຢູ່. ອັນນີ້ແມ່ຄ້າ ສະບາຍດີລະ? ສະບາຍດີ ສະບາຍດີອ້າຍ ສະບາຍດີ. ໂອ້ຍ ອັນນີ້ກໍນ້ອງນຸ່ງເບິດເລີຍ. ເອື້ອຍ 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 ເອື້ອຍ. ສະບາຍດີ ສະບາຍດີ ໄອດາໂຮຂາຍເຄື່ອງໃຫ້ວັດເດີ. ໂອ້ ຂ້ອຍຢາກໃຫ້ອວຍພອນບຸນປີໃໝ່ ແມ່ນບໍ່? ສາທຸ ຜູ້ໃດເປັນຄົນເຮົານີ້ ເມື່ອທຸກຄົນນີ້ ຂໍໃຫ້ມີຄວາມສຸກຄວາມຈະເລີນໃນປີໃໝ່ເດີ ສາທຸ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີເງິນມີທອງເດີ ສາທຸ ລ່ຳລວຍ ລ່ຳລວຍທຸກຄົນເດີ. ຂອບໃຈເອື້ອຍ. ເອົາ ສະບາຍດີລະ? ສະບາຍດີ ສະບາຍດີເດີ ມີອັນຂາໄກ່ ມີແຊບໆເດີ ມາເດີ. ແລ້ວປີໃໝ່ນີ້ຢາກວ່າ ສະບາຍດີປີໃໝ່ ສະບາຍດີປີໃໝ່. ອັນນີ້ກໍຮັກແພງກັນ ຮູ້ກັນມາແຕ່ດົນລະ. ໄຟ ໄຟ ປຽບຄືນ້ອງສາວຫຍັງເລີຍ ມາຊ່ອຍ ມາຊ່ອຍວ່າປະຈຳກັບຄົນຜູ້ນີ້ນະ. ຂອບໃຈຫຼາຍເດີ ທຸກຄົນອາຍຸໝັ້ນຂວັນຍືນເດີ ທຸກຄົນເດີ. ມະຕານານຸພາເວນະ ຫັນຕວາ ສັບເພ ອັນນີ້ກໍເອື້ອຍຊິ ສະບາຍດີປີໃໝ່ເອື້ອຍ. ສະບາຍດີປີໃໝ່. ໂອເຄ ອາຍຸໝັ້ນຂວັນຍືນເດີເອື້ອຍເດີ. ສະບາຍດີ. ບຸນປີໃໝ່ປີນີ້ ຢາກຈະອວຍພອນໃຫ້ພໍ່ແມ່ພີ່ນ້ອງຂອງເຮົາຢູ່ເມືອງຫຼວງເມືອງລາວມີສຸຂະພາບແຂງແຮງບໍ່ ຫຼືວ່າລ່ຳລວຍບໍ່? ເອົາເວົ້າໄດ້ເລີຍ. ໂອເຄ ຂໍໃຫ້ມີສຸຂະພາບແຂງແຮງເດີ ພີ່ນ້ອງຊາວລາວເບິດສູ່ສູ່ຄົນ ຢູ່ໃສກໍດີ ປີໃໝ່ນີ້ຂໍໃຫ້ຖືກຫວຍລວຍເບີເນາະ ຮັ່ງມີໄປດີເບິດສູ່ສູ່ຄົນ. ຂອບໃຈຫຼາຍ ຂອບໃຈ ຂອບໃຈ. ອັນນີ້ຄືນ້ອງນຸ່ງທີ່ວ່າຄົນເກົ່າຄົນແກ່ປະຈຳເມືອງບອຍຊີ ລັດໄອດາໂຮ. ຈັກໜ່ອຍເພິ່ນກໍຈະມີແຫ່ອັນນ່າ ງານສົງການຂອງເຮົາ ຄືຊິແມ່ນປີເສືອເດີ ຕາມທີ່ຄະນະກຳມະການເພິ່ນໄດ້ຈັດໄວ້. ຕາ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ. ຢູ່ທາງນອກນີ້ເພິ່ນກໍມີຂອງມາຂາຍ. ໂຍ ທາເກນະ ອັນຊະລີ ກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ກາສາປິ. ສະບາຍດີປີໃໝ່ລະ. ມື້ນີ້ມີຫຍັງມາຂາຍລະ? ມື້ນີ້ມີຫຍັງມາຂາຍລະ? ເສື້ອ ມີແຈ່ວບອງ ມີເສື້ອ ມີແຈ່ວບອງ. ເສື້ອໃຫ້ເດັກນ້ອຍ only 5 ດອນໄດ້ ຄັນໃຜຢາກໄດ້. ເພິ່ນມີເສື້ອມາ only ລາຄາ 5 ຫຼຽນ. ແລະເງິນເພິ່ນກໍຊິເຂົ້າວັດເຂົ້າວາເບິດ ຊ່ອຍວັດຊ່ອຍວາໄປແມ່ນບໍ່ລະ? ໂດຍ ໂດຍ ຂອບໃຈເດີຫຼ້າເດີ. ມາຮ້ານຕໍ່ໄປບັດນີ້ນະ. ໂອ້ຍ ມາຖ່າຍຢູ່ນີ້ ຍາມກິນນະ. ອັນນີ້ບູດນຳເບີວັນນີ້ ວັດລາວໂພຊະຍາລາມ. ໂອເຄ ມີເຂົ້າລະຊອງ ມີຂະໜົມນົກຈອກ ມີໄສ້ກອກ. ອັນນີ້ແມ່ນຫຍັງລະ? ຍຳ ຍຳກຸ້ງ. ໂອ້ ຍຳກຸ້ງ ແລ້ວກໍມີລູກຊີ້ນອີກ. ຂະໜົມດອກບົວ. ເອົ້າ ຂະໜົມຫຍັງບັດນີ້? ເຈົ້າຄືຫົວຂ້ອຍຮ້ອງຜິດວະບັດນີ້. ຂະໜົມນົກຈອກ ຂະໜົມດອກບົວ. ສະບາຍດີລະ. ສະບາຍດີທຸກຄົນເດີ. ຂະໜົມດອກ ສະບາຍດີນ້ອງເອກ. ເພິ່ນຮ້ອງວ່າຂະໜົມຈອກບົວ. ມາຮ້ານທີສອງ ບູດທີສອງ ວັດລາວໂພຊະຍາລາມ. ສະບາຍດີ. ສະບາຍດີເດີ. ເວົ້າແຮງໆ ສາມເທື່ອ. ອ້າຍ ສະບາຍດີເດີ ຊື້ຊ່ອຍເດີ. ບໍ່ແມ່ນຂາຍຕະຫຼາດເດ້ ຕ້ອງຊື້ເດ້. ຊື້ບໍ່ຊື້ກໍຕ້ອງຊື້ ບໍ່ຊື້ໂຕກໍຕ້ອງໃຫ້ເຮົາກິນຢູ່ແລ້ວ. ເພາະວ່ານີ້ນະ ອັນນີ້ເວົ້າຊື່ໆເດີ ເອື້ອຍໝູຢ່ານ້ອຍມາ ອັນນີ້ນ້ອງນຸ່ງເບິດລະນີ້ ຂໍຢູ່ຂໍກິນກັນໄດ້. ອັນນີ້ ອັນມາຕົກບອຍຊີນີ້ພ້ອມກັນນີ້ ພ້ອມກັນນີ້ເດ້ ນີ້ນະ ອ້າຍໃຫຍ່ແລ້ວນີ້ນະ. ກໍນັບຖືເປັນອ້າຍເປັນນ້ອງມາຕະຫຼອດເລີຍກໍໄດ້. ເພິ່ນກໍມີຂະໜົມມາຂາຍ ມີຂະໜົມໄຂ່ໂຂງ ມີຊາລາເປົາ ແລ້ວກໍມີຂະໜົມສັງຂະຍາ ເຂົ້າປາດ ຊີ້ນແຫ້ງ ເຂົ້າຕົ້ມອີກ. ອັນນີ້ກໍລູກຊາຍໃຫຍ່ເພິ່ນ ມາແຕ່ເມືອງລາວບໍ? ແມ່ນໆ. ແຕ່ວ່າໝໍນີ້ບໍ່ທຳມະດາເດ້ ອ້ວນໆນີ້ ຂັບລົດ 18 ລໍ້ເດີນີ້ເດີ. ແມ່ນໆ. ບໍ່ແມ່ນທຳມະດາເດີ ບໍ່ແມ່ນທຳມະດາ ຂັບລົດ 24 ລໍ້. ມີອີກບໍ່ອີກ? ຂັບລົດ 24 ລໍ້ ຂັບລົດ 24 ລໍ້. ບໍ່ແມ່ນຂີ້ລ້າຍເດີ ພໍ່ແມ່ພີ່ນ້ອງເມືອງລາວ ອັນນີ້ນະ ລູກຫຼານນີ້ ຫຼານນີ້ ບໍ່ແມ່ນຂີ້ລ້າຍເດ້. ມື້ໜ້າຊິໄປຣີວິວລົດພວກລາວເບິ່ງ. ຂອບໃຈເດີມີ ຂອບໃຈຫຼາຍໆ ຊັ້ນ. ມາຮອດແລ້ວ ບູດທີສອງ ບັດນີ້ບູດທີສາມກໍວ່າໄດ້. ນ້ອງສັ້ນ ສະບາຍດີ ສະບາຍດີປີໃໝ່ ສະບາຍດີເບິດສູ່ຜູ້ສູ່ຄົນເດີ. ລ່ຳລວຍ ລ່ຳລວຍໂຊກໝານເດີ. ອັນນີ້ວັດລາວໄອດາໂຮ ໂພຊະຍາລາມ ບຸນປີໃໝ່ລາວຂະນ້ອຍ. ຂໍໃຫ້ທຸກຄົນອາຍຸໝັ້ນຂວັນຍືນເນາະ ຂໍໃຫ້ທຸກຄົນອາຍຸໝັ້ນຂວັນຍືນເດີ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ເງິນໄຫຼນອງທອງໄຫຼມາເດີ ເບິດສູ່ຜູ້ສູ່ຄົນ ແຂງແຮງ ແຂງແຮງ ສາທຸ ຂອບໃຈ ຂອບໃຈ. ອັນນີ້ຄືເມຍປະທານ ປະທານວັດຂອງເຮົາ ເພາະວ່າເພິ່ນເບິດສະໄໝໄປແລ້ວ ແຕ່ວ່າມື້ນີ້ເພິ່ນມາເປີດບູດຂາຍຂອງ ກໍມີຊີ້ນແຫ້ງ ອັນນີ້ແມ່ນຫຍັງນ້ອງສັ້ນ? ລາບ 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 ມີລາບ ລາບລ້ອຍຊອຍແຊເດີ. ມີລາບ ລາບຊອຍແຊຢູ່ເດີ. ມີລາບ ມີກ້ອຍ ມີລາບ ມີກ້ອຍ ມີຫຍັງນັ້ນ ເພິ່ນມາເປີດບູດຂາຍ ແລ້ວກໍເອົາເງິນເຂົ້າໄປໃນວັດ. ເອົາ ສະບາຍດີລະ. ສະບາຍດີ ສະບາຍດີ. ສະບາຍດີເດີ ປີໃໝ່. ໄດ້ແຕ່ສະບາຍດີ. ອາຍຸໝັ້ນຂວັນຍືນເດີຫຼານເດີ. ບັດນີ້ເຮົາມາຮອດບູດສຸດທ້າຍຂອງເຮົາ. ເອົາ ສະບາຍດີ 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 ເຈີກັນອີກແລ້ວ. ສະບາຍດີ ເປັນຫຍັງ ສະບາຍດີ. ມື້ນີ້ມີຫຍັງມາຂາຍລະ? ມີເບິດທຸກຢ່າງ ມີເບິດທຸກຢ່າງ. ຢາກຫຍັງໄດ້ເບິດທຸກຢ່າງ. ປີ້ງໄກ່ ຕັບໄກ່ ປີ້ງຊີ້ນ ເຮັດລາວສະໄລເດີ ຍຳຕີນໄກ່. ຟັງແລ້ວເປັນຕາແຊບເນາະ ລຸ້ນມັນຢາກກິນ. ມາກິນແດ່ ມາກິນນຳແດ່ ມາກິນ ມາກິນ. ອັນນີ້ກໍຄືນ້ອງນຸ່ງລູກຫຼານເພິ່ນມາຊ່ອຍວັດ ເພິ່ນມາຂາຍຂອງ ເງິນແລ້ວກໍເພິ່ນກໍຊິບໍລິຈາກເຂົ້າໄປໃນວັດ ຊ່ອຍເຫຼືອວັດຂອງເຮົາເນາະ. ຖ້າວ່າຜູ້ໃດມາລັດໄອດາໂຮຂອງເຮົາ ຖ້າຜ່ານມາໄດ້ມີວຽກງານການຫຍັງກໍມາແວ່ກັບລັດໄອດາໂຮຂອງເຮົາ. ຂອບໃຈເດີຫຼາ ຂອບໃຈຫຼາຍໆ. ເອົາ ນ້ອງແສງ ສະບາຍດີລະ. ສະບາຍດີປີໃໝ່ເດີ. ໂອເຄ ສຸກສັນວັນປີໃໝ່ເດີຫຼາເດີ. ອັນນີ້ກໍນ້ອງສາວອີກຜູ້ໜຶ່ງ. ນ້ອງຕຸ້ຍ ມາແລ້ວ ພະເອກເຮົາ ມາໃກ້ໆດູ. ບໍ່ແມ່ນມາຖ່າຍລ້າໆເດ້ ຊື້ນີ້ເດີ. ຊື້ບໍ່ຊື້ ເຮົາກໍກິນຟຣີຢູ່. ອັນນັ້ນກໍນ້ອງຮັກ ອັນນັ້ນນ້ອງຕຸ້ຍ ນ້ອງຕຸ້ຍ. ອັນນີ້ກໍພັນລະຍາ ນ້ອງເພັນ. ອັນນີ້ນ້ອງເພັນ. ອັນນັ້ນກໍນ້ອງລອງ ນ້ອງສັ້ນ ຄອບຄົວກັນເບິດແຖວນີ້. ຜູ້ໃດເບິ່ງແລ້ວຢ່າຕິຊ່ອງຢູທູບນີ້ເດີ. ຢ່າສຸງົງເນາະ ອ້າຍແດງເນາະ. ຢ່າສຸງົງ ນ້ອງນຸ່ງເບິດ ອັນນີ້ນ້ອງນຸ່ງເບິດ ຂໍຢູ່ຂໍກິນໄດ້ເບິດ. ມື້ນີ້ກໍຝົນຕົກ ຝົນຕົກ ຝົນຕົກກໍບໍ່ເປັນຫຍັງ ເພາະວ່າອຸນຫະພູມ ຫຼືວ່າບັນຍາກາດ. ເອົາ ສະບາຍດີອ້າຍ. ສະບາຍດີ ສະບາຍດີ ສະບາຍດີ. ຢາກຖາມວ່າບຸນປີໃໝ່ນີ້ ຢາກອວຍພອນໃຫ້ພໍ່ແມ່ພີ່ນ້ອງທົ່ວໂລກ ຝາກໄປເຖິງພີ່ນ້ອງເມືອງລາວນີ້ວ່າ. ເດີ ສະບາຍດີເດີພີ່ນ້ອງສູ່ຜູ້ສູ່ຄົນທັງເມືອງລາວ ຫຼືວ່າຢູ່ທຸກທົ່ວມຸມໂລກເນາະ. ຂໍອວຍໄຊໃຫ້ພອນໃຫ້ພີ່ນ້ອງເຮົາໃນວາລະປີໃໝ່ນີ້ ກໍຂໍໃຫ້ທຸກທ່ານມີຄວາມສຸກຄວາມຈະເລີນ, ຄິດສິ່ງໃດກໍຂໍໃຫ້ໄດ້ສົມນຶກສົມປາດຖະໜາ, ຄິດເງິນກໍໃຫ້ໄຫຼມາກອງ, ຄິດທອງກໍໃຫ້ໄຫຼມາປ້ານ, ໃຫ້ມີແຕ່ຄວາມສຸກໂຂສຸຂີສຸກຂັງຕະຫຼອດປີຕະຫຼອດໄປເດີ ສາທຸ. ອັນນີ້ຄື ອັນ ຫ້ອງນີ້ ຫຼືວ່າລາວເປັນຄະນະໝໍລຳປະຈຳເມືອງບອຍຊີຂອງເຮົາ, ລາວມີພອນສະຫວັນໃນທາງສິລະປິນ, ລາວເປັນນັກຮ້ອງນັກລຳ. ອັນນີ້ກໍຖ້າເຫັນໜ້າເຫັນຕາ ຫຼືວ່າຢູ່ໃນຊ່ອງຢູທູບຫຍັງຕ່າງໆ ກໍພະຍາຍາມຕິດຕາມອຸ້ມຊູລາວເດີ. ໂດຍ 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 ໂດຍ. ອັນຕໍ່ມານີ້ຄືນ້ອງໝີຂອງເຮົາ. Happy New Year ເດີ Happy New Year ທຸກໆຄົນ. ໃຫ້ເຮັງໆລວຍໆທຸກຄົນເດີ ປີໃໝ່ປີເມືອນ. ຜູ້ນີ້ຊິເວົ້າບໍ່ເກັ່ງປານໃດເດີ ອັນນີ້ກໍຄືນ້ອງຄືກັນເດີ. ເອົາໄປໃສຜູ້ນັ້ນນະ ຂໍສຳພາດຢູ່ ຍັງບໍ່ໄດ້ກິນອີກ ຂໍສຳພາດກ່ອນ. ອັນນີ້ໂຕເຕັງດີເຈ ທີ່ວ່າຜ່ານມາມີຄົນຕິດຕາມ. Happy New Year, Happy New Year. ຍະໂສ Happy New Year. ອ້າວ ຊິໃຫ້ເວົ້າຫຍັງ? ໃຫ້ຄູລາວເປັນດີເຈອັນນະ. ມາເດີ ມາເດີ Boise Idaho. ເລື່ອງຄວາມມ່ວນຊື່ນເດີ ອັນນີ້ເດີ. ບຸນປີໃໝ່ມາໂລດ ຕຶກປາຢູ່ນຳຂ້ອຍມາໂລດ ພາໄປ ໃຜຢາກມາ. ລາວມັກຕຶກປາ ລາວມັກອອກເອົາດໍ ແອດເວັນເຊີ ໂອເຄ. ສະບາຍດີ ສະບາຍດີ. ລໍ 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 ຕົ້ມໆ. ໂອເຄ ສະບາຍດີ ໂອເຄ thank you. ເອົາ ສະບາຍດີອ້າຍ ເຈົ້າຄືໜາວແທ້? ຝົນຕົກ ອັນນີ້ກໍນ້ອງຮັກ ລາວກໍຊ່ອຍເຫຼືອ ກ່ອນທີ່ເປັນຢູທູບເບີ ຫຼືວ່າຈັ່ງໃດ ລາວກໍເປັນຄົນອີກຜູ້ໜຶ່ງ ອ້າຍສະໄໝເດີ. ໂອເຄ ໂອເຄ ຂອບໃຈເດີ. ມາເບື້ອງນີ້ບາດນີ້. ໂອ້ຍ ຢ່າວ່າຂ້ອຍຊິເມືອກໍບໍ່ທັນ. ມີຜັກອັນນ່າ ຫອມປ້ອມ ຜັກຊີ ມີຜັກມາຂາຍ. ສະບາຍດີເອື້ອຍ. ສະບາຍດີອ້າຍນົກ. ໂອ້ ທາງນີ້ມີຫຍັງບຸ ທາງນີ້ນະ? ໂອ້ ທາງນັ້ນກໍມີຮ້ານຂາຍເຝີ. ສະບາຍດີ. ສະບາຍດີ. ນ້ຳມະພ້າວ. ໂອເຄ ໂອເຄ ຂອບໃຈ. ອ້າວ ບໍ່ຊື່ຫຍັງອ້າຍ? ສະບາຍດີ ສະບາຍດີ. ອັນມື້ນີ້ບຸນປີໃໝ່ ອັນຢູ່ວັດໄອດາໂຮເດີ. ອັນນ່າ ຢູ່ຊຸ່ມກິນເຢັນເດີ ຜູ້ໃດບໍ່ທັນໄດ້ມາກໍຂຽວມາເດີ. ອັນນີ້ ແລ້ວກໍມາຂຽວມາເບິ່ງອັນການຟ້ອນການສະແດງເດັກນ້ອຍເດີ ຈັກໜ່ອຍກໍເລີ່ມບັດ 1 o'clock ເດີ. ຂອບໃຈຫຼາຍໆ. ອັນນີ້ຄືຄະນະກຳມະການຟ້ອນລຳ ອັນນ່າ ນາດຕະສິນປະຈຳເມືອງບອຍຊີຂອງເຮົາ. ຂອບໃຈຫຼາຍນ້ອງນຸດ. ມາຫານີ້ ມີເຂົ້າຕົ້ມອີກ ມີເຂົ້າຕົ້ມ ມີເຂົ້າຈີ່ມາທີ່ ມີຂະໜົມ ຂະໜົມແໜບ ມີເຝີ. ມີເຂົ້າຫຼາມ. ສະບາຍດີ ມີເຂົ້າຫຼາມ ມີເຂົ້າຫຼາມ. ໂອ້ ນີ້ເຂົ້າຫຼາມນະ ຂາຍໄດ້ລະ ເຂົ້າຫຼາມນີ້ຫວາ? ສາມອັນ 10 ສາມອັນ 10 ແມ່ນ. ແລ້ວເຂົ້າຈີ່ປາເຕ້ເດ້ລະ? ເຂົ້າຈີ່ປາເຕ້ມື້ນີ້ຊີ້ນແພງ 8 ດອນ 8 ດອນ. ໂອເຄ ອັນຂະໜົມນີ້ ຂະໜົມມັນ 10 ດອນ 10 ດອນ. ຂະໜົມແໜບເດ້? ຂະໜົມແໜບກໍ 10 10 ຄືກັນ. ອັນນີ້ກໍ 10 10 ແມ່ນ. ອັນນີ້ 8 ດອນ ແມ່ນ. ໂອ້ ເຂົ້າ 5 ດອນ 5 ດອນ. ອັນນີ້ຂາຍໄດ້ກໍ ສາມອັນ 10. ເຂົ້າຫຼາມເພິ່ນຂາຍສາມອັນ 10. ໂອເຄ ເປັນວ່າອ້າຍຊິມາອຸດໜູນເດີ. ໂອເຄ ຂ້ອຍຊື້ດຽວມີ 5 ດອນ ຊື້ດຽວ 5 ດອນ. ຮະ? ຊື້ດຽວ 5 ດອນ. ໃຫ້ເຂົ້າໃຈ ກັບກ໋ວຍຕຽວ ກ໋ວຍຕຽວ 10 ດອນ ກ໋ວຍຕຽວ. ໂອ້ ເຝີ 10 ດອນ ຖ້ວຍລະ 10 ດອນ. ແມ່ນ ມີເຝີ ມີຫຍັງອີກ. ໂອເຄ ໂອເຄ ແມ່ບໍ່ໄດ້ມາບໍ່ມື້ນີ້? ແມ່ຂາຍສົ້ມປາ ຂາຍຜັກນີ້. ໂອ້ ບໍ່ເຫັນລາວ ປາແຫ້ງ ບໍ່ເຫັນລາວ ໃສ່ບາດ. ໂອເຄ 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 ຂອບໃຈເດີ. ຂອບໃຈ. ເອົາສອງຖ້ວຍລະ ມີຄົນມາສັ່ງເຝີອີກສອງຖ້ວຍ ຖ້ວຍລະ 10 ຫຼຽນ. ແລ້ວກໍລໍມາກໍມີການຂາຍນ້ຳ ມີຂາຍໝົກປອກໝົກປາ ບູດທີ 9 ອີກ. ໂອເຄ ສະບາຍດີ ລະ ສະບາຍດີອ້າຍ ສະບາຍດີ. ວ່າຈັ່ງໃດ ເອື້ອຍ ຂ້ອຍບໍ່ໄດ້ສັ່ງຫຍັງບໍ່? ຍັງບໍ່ໄດ້ສັ່ງຢູ່ເນາະ ລາວຊິມາຢູ່. ແມ່ນຫວາ? ໂອ້ ໄດ້ ໄດ້ ໄດ້. ອັນນີ້ຄືນ້ອງໄພ ອັນຂາຍຂອງແຟນ ຂອງ ມາຮອບອັນແຊບແທ້ເດ້. ຂອບໃຈເດີຫຼ້າເດີ. ຈ້າ ຂອບໃຈ. ໃນເທດສະການທຳບຸນສົງການ ມະຫາສົງການປີນີ້. ອັນນີ້ກໍຫຼັງຈາກເພິ່ນຕັກບາດຢາດນ້ຳແລ້ວ ອັນນີ້ກໍຄືເປັນເວທີທີ່ວ່າມີການລື່ນລົມ ຫຼືວ່າກ່ຽວກັບໝໍລຳຂອງເຮົາເນາະ. ບັດນີ້ກໍຊິພາໄປເບິ່ງບັນຍາກາດການຕັກບາດ ການມະຫາສົງການປະຈຳປີນີ້ ຮ້ານຄ້າ ຮ້ານອາຫານ ອາຈອຍກັບລູກຊາຍມາໃສ່ບາດ ພາອາຈອຍກັບລູກຊາຍລັດຖະບານ ຫຼືວ່າຫຼານຊາຍໄທເກີ. ທ່ານກໍໄດ້ມາອຸດໜູນ ທະນຸບຳລຸງຊ່ວຍວັດມາໂດຍຕະຫຼອດ. ຈະເປັນຄ່ານ້ຳຄ່າໄຟຄ່າໃຊ້ຈ່າຍພາຍໃນວັດໃນຊ່ວງທີ່ມີຄະນະສົງໄດ້ປະຕິບັດສາສະນະ ປະຕິບັດສາສະນະກິດຢູ່ທີ່ສະຖານທີ່ວັດໂພໄຊຍາລາມແຫ່ງນີ້ ສຳລັບພີ່ນ້ອງທຸກທ່ານເນາະ. ເອົາ ໃນຊ່ວງນີ້ທີ່ມີພີ່ໆນ້ອງໆ ລູກໆຫຼານໆ ພາກັນທະຍອຍກັນໃສ່ບາດໃຫ້ແລ້ວເນາະ ໃຫ້ຄົບແຕ່ລະທ່ານ ທີ່ວ່າທຸກທ່ານກໍໄດ້ຮ່າງກະກຽມມາຈາກບ້ານ ເປັນເຄື່ອງ ໂອ້ ເປັນເຄື່ອງໃສ່ບາດ ເປັນເຄື່ອງ ຈະເປັນເຂົ້າຕົ້ມຂະໜົມ ຫຼືວ່າທ່ານໃດຕ້ອງການຢາກບຳເພັນກຸສົນໃນຊ່ວງເທດສະການທຳບຸນອຸທິດ ເຮັດພາເຂົ້າທິບ ດັ່ງທີ່ທາງຄະນະສົງເພິ່ນໄດ້ປະກາດໂມທະນາໄປເບື້ອງຕົ້ນ ໃນເຈົ້າພາບເຈົ້າສັດທາພາເຂົ້າທິບ ແລ້ວກະສຳລັບອອກຕົນຍາດໂຍມ ອອກຕົນຍາດໂຍມພີ່ນ້ອງເຮົາ ທ່ານທັງຫຼາຍຢາກທຳບຸນໃນ ຊ່ອຍທາງວັດເນາະ ຊ່ອຍທາງວັດເປັນເຄື່ອງໄທຍະທຳ ເປັນຕົ້ນຜ້າປ່າສາມັກຄີ ຫຼືວ່າເປັນສິ່ງການປະກອບທີ່ວ່າທາງວັດກະກຽມໄວ້ ຫ້າງຫາກະກຽມໄວ້ ເພື່ອໃຫ້ສັດທາພີ່ນ້ອງເຮົາໄດ້ທຳບຸນກັນຕາມກຳລັງສັດທາ. ເຮົາທີ່ວ່າມາຢູ່ໃນປະເທດຕ່າງແດນ ໂດຍສະເພາະປະເທດອາເມລິກາ ປະເທດທີ່ມີແຕ່ຄວາມສວຍງາມ ມີວັດທະນະທຳ ໂດຍສະເພາະວັດທະນະທຳເປັນຂອງຕົນເອງ ໃນຊ່ວງນີ້ເນາະ. ເອົາ ພີ່ນ້ອງເຮົາມາກໜ້າຫຼາຍຕາ ໜາແໜ້ນຄັບຄັ່ງໄປດ້ວຍຂອງຊົນ ໄປດ້ວຍສັດທາ ສັດທາຄວາມເຊື່ອ ເຊື່ອວ່າໂລກນີ້ມີຈິງ ໂລກໜ້າມີຈິງ ເຊື່ອໂດຍເຫດໂດຍຜົນ ເຊື່ອໂດຍກຳ ທຳດີໄດ້ດີ ທຳບໍ່ດີໄດ້ບໍ່ດີ ດັ່ງນີ້ເປັນຕົ້ນເນາະ. ເອົາ ສຳລັບໃນຕອນນີ້ຖືວ່າເປັນປາກົດການ ປາກົດການພີ່ນ້ອງເຮົາເຫັນ ຄວາມສວຍງາມໃນການນຸ່ງຖື ຫ້າງກະກຽມ. ສຳລັບພີ່ນ້ອງທ່ານໃດຕ້ອງການຢາກທຳບຸນໃນສ່ວນທີ່ວ່າເປັນຍາດໂຍມທຳບຸນປະຈຳເດືອນ ຊ່ອຍຄ່ານ້ຳຄ່າໄຟທາງວັດ ຊ່ອຍຄ່າໃຊ້ຈ່າຍພາຍໃນວັດປະຈຳເດືອນ ເດືອນລະ 10 ເດືອນລະ 20 ເດືອນລະ 50 100 ກໍຖືວ່າແລ້ວແຕ່ກຳລັງສັດທາເນາະ. ທ່ານໃດຕ້ອງການຈະກຽມຊື້ກຽມນຳສະກຸນກໍໄດ້ເນາະ ມາແຈ້ງໃຫ້ທາງຄະນະສົງ ແຈ້ງໃຫ້ທາງຄະນະອຸປະຖຳ ຄະນະກຳມະການໄດ້ຮັບຊາບ ໄດ້ໂມທະນານຳເຈົ້າພາບ. ເຮົາຮ່ວມກັນໃນການຜະລິດຜົນລົງ ຊ່ອຍທາງວັດ ໂດຍສະເພາະຄ່ານ້ຳຄ່າໄຟ ບູລະນະປະຕິສັງຂອນວັດວາອາຮາມ ໃຫ້ມີຄວາມສົມງາມ ໃຫ້ມີຄວາມຈະເລີນໃນພະພຸດທະສາສະໜາຍິ່ງໆຂຶ້ນໄປ. ໂດຍສະເພາະວັດໂພໄຊຍາລາມກຳລັງປ່ຽນແປງ ກຳລັງສະຫຼຸບ ກຳລັງປະຕິສັງຂອນສະຖານທີ່ປະກອບພິທີກຳ ໂດຍສະເພາະບາດສາລາ ສາລາຫຼັງທີ່ວ່າເປັນຍາດໂຍມໄດ້ໃຊ້ປະຈຳມາກໍຫຼາຍຟ້າຫຼາຍປີ ເປັນ 50-60 ປີແລ້ວເນາະ ຫຼືວ່າໄດ້ຫຼາຍປີແລ້ວໃນການ ທາງພໍ່ສະຫວັດສາລານີ້ ມື້ໃດກໍບໍ່ຮູ້ວ່າຊິພົບຫຼືວ່າຊິ ມື້ໃດກໍຍັງບໍ່ຮູ້ ຊິໄດ້ເຮັດໃໝ່ ເຮັດໃໝ່ ສ້າງໃໝ່ ບູລະນະໃໝ່ ຕໍ່ເຕີມກັນໄປໃໝ່ເນາະ. ສະນັ້ນແລ້ວກໍຕ້ອງໃຊ້ທຶນຊັບເປັນຈຳນວນຫຼາຍ ຈຶ່ງໄດ້ອາໄສຊ່ວງທີ່ວ່າເທດສະການເອົາຄົນຍາດໂຍມພີ່ນ້ອງເຮົາ ບາດໜ້າຫຼາຍຕາ ເຫັນຢູ່ໃນຂະນະນີ້ ຊ່ອຍກັນຜູ້ລະເລັກຜູ້ລະໜ້ອຍຕາມກຳລັງສັດທາ ມີໜ້ອຍເຮົາກໍທານໄດ້ ມີຫຼາຍກໍທານຫຼາຍ ຕາມກຳລັງຕາມສັດທາເນາະ ທີ່ເຮົາຫາມາໄດ້ ດ້ວຍຢາກມີດ້ວຍຄວາມບາກບັ່ນ ດ້ວຍຄວາມມຸ້ງໝັ້ນທີ່ລ້ຽງຄອບຄົວ ໃຫ້ລົງທຶນໃຫ້ຢູ່ໄດ້ ແລ້ວກໍແບ່ງປັນຊ່ອຍທາງພະພຸດທະສາສະໜາ ເຮົານັ້ນຢູ່ ແລ້ວກໍມີຄະນະສົງເປັນຜູ້ປະຕິບັດສືບຕໍ່. ສະບາຍດີອ້າຍແກ້ວ. ໂອ້ ສະບາຍດີ ສະບາຍດີປີໃໝ່ ສະບາຍດີປີໃໝ່ເດີ. ເປັນຈັ່ງໃດ ບຸນປີໃໝ່ບ້ານເຮົາທີ່ບໍຊີ ໂອ້ ໄອດາໂຮ ວັດໂພໄຊຍາລາມ? ຄັກຫຼາຍປີນີ້. ມີຄຳອວຍພອນຈັ່ງໃດ? ປີນີ້ຄັກຫຼາຍ ບຸນປີໃໝ່ບໍຊີ ໄອດາໂຮ ຝົນຕົກຝົນລິນ ໂອ້ ຄັກແຮງ ປຽກຊຸ່ມດີ. ບໍ່ຕ້ອງໃສ່ນ້ຳ. ບໍ່ຕ້ອງໃສ່ນ້ຳ ບໍ່ຕ້ອງໄດ້ຫົດຫຍັງອີກ ປຽກໂດຍທຳມະຊາດ. ອັນນີ້ອ້າຍແກ້ວເມກສະຫວັນຂອງເຮົາ ລາວຄົນໃຈຊື່ເດີ ອັນພີ່ນ້ອງລາວຢູ່ແຖວອຸບົນ ແຕ່ວ່າລາວເປັນຄົນຊື່ ອັນນີ້ຄືນ້ອງຮັກຂອງເຮົາ. ຝາກເຖິງພີ່ນ້ອງເມືອງລາວເມືອງໄທເຮົາເດີ ປີໃໝ່ USA ໄອດາໂຮ. ຂໍໃຫ້ ຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍ ໃຜກໍໄດ້ ຄືນັກສຸຂະພາບແຂງແຮງ. ສຸຂະພາບແຂງແຮງ ແລະ ລ່ຳລວຍນຳກັນນັ້ນແຫຼະ. ສາມໂຕແນ່ບໍ່ ເມືອງໄທ ຖືກເລກສາມໂຕເລື້ອຍໆເດີ. ໂອເຄ ຂອບໃຈອ້າຍແສງແກ້ວເດີບັດນີ້. ວ່າແນວໃດ ຖາມມາໄດ້ໄໝ? ປີໃໝ່ຈັ່ງຊິວ່າແນວໃດກໍເວົ້າ. ໂອ້ ປີໃໝ່ກໍຂໍໃຫ້ຢູ່ດີມີແຮງໝົດທຸກຜູ້ທຸກຄົນ ໃຫ້ຕະຫຼອດປອດໄພ ໃຫ້ຮັ່ງໃຫ້ມີ ໃຫ້ຖືກເລກສາມໂຕແນ່ ຢູ່ທາງອຸບົນນັ້ນ. ຝາກໄປເຖິງພີ່ນ້ອງເມືອງລາວຂອງເຮົາ. ຝາກໄປເຖິງພີ່ນ້ອງເມືອງລາວເມືອງໄທ ໃຫ້ຢູ່ດີມີແຮງທຸກຄົນເດີ ໂຊກໝານ. ໂອເຄ ຂອບໃຈເດີອ້າຍເດີ. ໂອເຄ ອ້າຍກິນລະ ໄວ້ປີໃໝ່ຂອງເຮົາ. ຝາກເດ້ ຝາກເດ້ ວັງກີ້ນີ້. ຝາກຕໍ່ໄປກໍໄດ້. ໂອເຄ ເອົາ ໂຊກດີປີໃໝ່ ລ່ຳລວຍ ລ່ຳລວຍ. ຂໍໃຫ້ ຂໍໃຫ້ໂຊກດີປີໃໝ່ ຖືກຫວຍເດີ. ຖືກຫວຍຂ້ອຍກໍບໍ່ມັກ ແຕ່ວ່າສຸຂະພາບ ສຸຂະພາບແຂງແຮງ. ຄັນບໍ່ແຂງແຮງຕາຍປານນີ້ເດີ. ຂໍໃຫ້ສຸຂະພາບແຂງແຮງເດີ. ໂອເຄ ເປັນໄງອ້າຍຕີ? ສະບາຍດີປີໃໝ່ເດີພີ່ນ້ອງເອີຍ ບຸນບ້ານເຮົາເດີ ໄອດາໂຮ. ຂໍອວຍພອນໃຫ້ທຸກທ່ານທີ່ສຸຂະພາບແຂງແຮງ ຢູ່ດີມີແຮງເດີ ໂຊກດີປີໃໝ່ເບິດທຸກຜູ້ທຸກຄົນເດີ. ອັນນີ້ຄືຄຳອວຍພອນຂອງອັນຄະນະກຳມະການວັດຂອງເຮົາເນາະ. ເຖິງວ່າເຈົ້າຊິມີເງິນມີຄຳກໍຊ່າງ ແຕ່ວ່າສຸຂະພາບຂອງເຈົ້າບໍ່ແຂງແຮງນີ້ ມີເງິນຫຼາຍຕາຍໄປກໍເອົາໄປນຳບໍ່ໄດ້ແມ່ນບໍ່ອ້າຍ? ແມ່ນຢູ່ຫຼາຍ. ແມ່ນແລ້ວ ແມ່ນແລ້ວ ຂະນ້ອຍ. ຂອບໃຈຫຼາຍເດີ. ສະບາຍດີເອື້ອຍ. ສະບາຍດີ. ເປັນໃດບຸນປີໃໝ່ນີ້ ມີຄຳອວຍພອນໃຫ້ພໍ່ແມ່ພີ່ນ້ອງຂອງເຮົາທົ່ວໂລກ ທັງເມືອງລາວ ຫຼືວ່າຕ່າງຊາດ ຫຼືວ່າຕ່າງຈັງຫວັດໃດໆ ຂໍໃຫ້ເອື້ອຍສອນນີ້ອວຍໄຊໃຫ້ພອນພໍ່ແມ່ພີ່ນ້ອງເຮົາ. ໂອເຄ ສະບາຍດີ. ອັນນີ້ແມ່ນວັດລາວໄອດາໂຮເດີ. ກຳລັງເຮັດປີໃໝ່ ມື້ນີ້ເປັນວັນເສົາ ເຮັດສອງມື້ ແລ້ວກໍວັນອາທິດກໍເຮັດອີກມື້ໜຶ່ງ. ຈັ່ງຊັ້ນຈັ່ງວ່າບຸນປີໃໝ່ປີນີ້ ຂໍໃຫ້ອວຍໄຊໃຫ້ພອນໃຫ້ພີ່ນ້ອງທຸກໆທ່ານ ບໍ່ວ່າຊົນຊາດໃດ ຂໍໃຫ້ມີຄວາມສຸກຄວາມຈະເລີນ ຄິດສິ່ງໃດໄດ້ສົມມັກສົມປາດຖະໜາ ສົມກັບປີໃໝ່ທີ່ເຮົາຜ່ານມານີ້ເດີ. ສາທຸ. ສາທຸ. ຄວາມໝາຍຂອງເອື້ອຍສອນວ່າ ຂໍໃຫ້ທຸກຄົນສຸຂະພາບແຂງແຮງ ແມ່ນບໍ່ເອື້ອຍ? ສຸຂະພາບແຂງແຮງ ເງິນໄຫຼມາ ເງິນຄຳໄຫຼມາ ໄຫຼມາເທມາ ຄິດສິ່ງໃດໃຫ້ໄດ້ສົມມັກສົມປາດຖະໜາ ຂໍໃຫ້ມີຄວາມສຸກຄວາມຈະເລີນເບິດທຸກຄົນທຸກທົ່ວໜ້າ. ໂອເຄ ຂອບໃຈ ຂອບໃຈເອື້ອຍເດືອນ ຂອບໃຈອີກ. ມ່ວນບໍ່? ມ່ວນ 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 ຂອບໃຈຫຼາຍ. ອັນນີ້ກໍຄືເອື້ອຍສອນ ລາວເປັນຄົນເກົ່າແກ່ປະຈຳວັດໄອດາໂຮຂອງເຮົາເນາະ. ເພິ່ນເປັນຄົນອຸປະຖຳ ອັນນີ້ກໍຂອບໃຈເດີເອື້ອຍເດີ ຂອບໃຈ ຂອບໃຈ. ຢ່າສູ່ຊ້າ ຄົນເມີມັນຄົນລວງ ຢ່າສູ່ຊ້າ. ໂລກນີ້ມັນເປັນ small world ບໍ່ຄິດວ່າຊິມາພໍ້ເອື້ອຍບົງອີກ. ຮູ້ກັນມາແຕ່ເມືອງລາວ. ອັນນີ້ກໍຄືເອື້ອຍເລີດ. ໂອເຄ ອັນນີ້ກໍພຸ້ມພວງ ອັນນີ້ພຸ້ມພວງເດີ ສະບາຍດີ. ອັນນີ້ຄືພັນລະຍາຂອງອ້າຍແດງ ອັນນະ ອ້າຍແດງສົດ ອ້າຍໂອດ ອ້າຍໂອດ ອັນນີ້ພາຍໃນວັດ ພາຍໃນສິມ. ໂອເຄ ສະບາຍດີຫຼາຍນາງອອນ. ອັນນີ້ຮູ້ ອັນນີ້ ຈັກແຕ່ພັນລະຍາອ້າຍໂອດ ບັດເມຍລາວລະບໍ່ຮູ້ຊື່ ຂໍລືມ. ແລ້ວລາວກໍຊື່ນາງກຸນ ດົນຫຼາຍບໍ່ ເຫັນ ເອື້ອຍກຸນ ນາງແດງສົດ. ເອື້ອຍກຸນ ເອື້ອຍກຸນ ຈື່ແລ້ວ ນັກຮ້ອງ ນັກຮ້ອງ ລາວມັກຮ້ອງເພງ. ແມ່ນວ່າ ໂອ້ ນັກຮ້ອງໃຫຍ່. ໂອ້ ເຂົ້າໃຈຢູ່ດອກອັນນີ້. ເອື້ອຍກຸນ ຂໍໂທດເດີ ເອື້ອຍກຸນເດີ ຂໍໂທດເດີ ເອື້ອຍເດີ. ບໍ່ເປັນຫຍັງ ຄົນແນວນີ້ແຕ່ໃດມາ ມັນແນວນີ້ ບໍ່ໃຫ້ຊາ. ຮູ້ກັນດົນນານ ແຕ່ຂ້ອຍຍັງນ້ອຍໆພຸ້ນລະ. ແຕ່ນ້ອຍໆ ຫົວເທົ່ານີ້ລະແລ່ນຂ້າມ ຄິດຮອດແມ່ຕູ້ເນາະ. ແມ່ຕູ້ເຂົາ ໂອ້ ໄປເບິດ ເອື້ອຍ ເຈົ້າບໍ່ຕ້ອງຫ່ວງດອກ ຂ້ອຍໄປເບິດ. ຄົນແນວນີ້ບໍ່ໃຫ້ຊາຄົນເວົ້າ. ບໍ່ ຂ້ອຍຕ້ອງໄປອັນນ່າ ໄປຕັດຕໍ່ລະປະມານເຮັດ 2-3 ມື້. ລາວກໍຕ້ອງຕໍ່. ຄັນເຈົ້າຕິດຕາມຊ່ອງຢູທູບຂ້ອຍ Dogman Adventure ລະ ມື້ດຽວຂ້ອຍຊິບອກເຈົ້າ. ກໍຊິຂຽນໃຫ້ດອກ. ຊິຂຽນໃຫ້. ໂອເຄ ອັນນີ້ກໍພາຍໃນສິມຂອງເຮົາ. ໂອເຄ ປະຈຳວັດໂພໄຊຍາລາມ ປະຈຳເມືອງບອຍຊີ ລັດໄອດາໂຮຂອງເຮົາ. ມື້ນີ້ກໍບຸນປີໃໝ່ປີ 2025. I don't know. ອັນນີ້ກໍລຸ້ນພໍ່ຕູ້ແມ່ຕູ້. ສະບາຍດີ ຍາແມ່ຊຽນ. Number three is winner. I know because I saw the broadcast. ອັນນີ້ແມ່ຕູ້ຊຽນຂອງເຮົາ ແມ່ຕູ້ປະຈຳເມືອງບອຍຊີຂອງເຮົາ. When Pet count the first time, Pet said that she cannot tell because number two and number three. ພີ່ນ້ອງຊາວໄທຂອງເຮົາ. ອັນນີ້ກໍນ້ອງນຸດ. ເອົາອີກແລ້ວ ນ້ອງນຸດ ເຈີອີກແລ້ວ ເຈີອີກແລ້ວ. ເຈີອີກແລ້ວ ກໍເຈີອີກແລ້ວ ກໍເຈີຕໍ່ໄປ. Remember they give you the box, but they didn't give you the name, and then we ອັນນີ້ກໍຄູບາປະຈຳວັດບອຍຊີຂອງເມືອງບອຍຊີຂອງເຮົາ ແລ້ວກໍເພິ່ນກໍໄດ້ມາ. They open the mouth. ຮະ? ໄມ່ຮູ້ອະ. ຮູ້ແຕ່ຄະແນນ ພີ່ສອນກໍຍັງຮູ້ແຕ່ຄະແນນ. Oh, they not announced it yet? Have they announced it yet? Today. Today. That's why I don't leave. Who get excited, who gonna be ອາຫານທ່ຽງ. We'll see. See. After ພະສັນຂ້າວ after ພະສັນຂ້າວ. It's okay. ແລ້ວມົງກຸດຢູ່ນຳພີ່ ສາຍສະພາຍຢູ່ນຳພີ່. ຂ້ອຍຢາກຮູ້ວ່າອັນຂອງຂວັນອັນນ່າ ໄອ້ເພັດ ໄອ້ເພັດ ຢູ່ໄກເພັດ. ເພັດມາໂມງນີ້ເຫລອ? ເຈົ້າຊອງເດືອນສາມເຮົາກໍເບິ່ງ ເບິ່ງວ່າແຕ່ ເພັດຢູ່ນີ້ຄະ ເພັດຢູ່ ສີນຟາງ ເບິ່ງຢູ່ ເພິ່ນວ່າເພິ່ນອ້ວນ ນັ່ງຢູ່ກັບຕົວແມ່ນີ້ ເອົາມາອັນນັ້ນ ຜູ້ໃດບໍ່ລະ ຜູ້ນັ້ນຊິພາເອົາໄປໄວ້ ເອົາໄປໄວ້ໃສ. ອັນນີ້ຄືບັນຍາກາດພາຍໃນສິມເມືອງ ວັດໂພໄຊຍາລາມ ປະຈຳເມືອງບອຍຊີ ລັດໄອດາໂຮເນາະ. ຄຸຍກັບຍາຍ ຍາຍໄມ່ຄຸຍກັບໜູອະ ວັນເນີ້ຍ. Thank you, you all. All right, next we have the name who, according to this, they already, I can jump. Who you think is gonna be winner? So, according to her said, so you think who gonna be winner? What's the number? What's the number you want here? Number 2, number 5, and number 3. Looks like it's not the same. So whatever, we already have list right here. Who gonna be a winner, second and third? Okay, I'm gonna say the name, and then after that, you're gonna call name who gonna give them some, what is it? A gift or Whatever, who doesn't have the name. Step forward. Okay. Okay. First, name of Tara Misiri. And the second, Jessica Steele. And the third, Don Chadwick. Who gonna win? Who gonna win? ໃຫ້ເດັກ ຜູ້ທີ່ວ່າບໍ່ໄດ້ມີຊື່ໃນຈຳນວນສີ່ຄົນນີ້ ເຂົ້າໄປປະຈຳ ຟ້ອນກ່ອນເນາະ ໄປຢູ່ທາງຫຼັງກ່ອນເນາະ ບໍ່ໄປທາງ Okay, so the rest of you come and sit down first, okay? So three of you still there, and then we gonna call name who gonna be ນາງສັງຂານ and so the We gonna call who are first runner up and second runner up, and then who the last person gonna be a winner. Okay, the first running up is Taylor Missouri. Okay. The second runner up, Jessica Steele. And ນາງສັງຂານໄດ້ຮັບຂອງເຮົາປີນີ້ is for this year ນາງສັງຂານ is Dawn Chadwick. Dawn Chadwick. Congratulations. Okay, ດັ່ງນັ້ນ ພວກເຮົາຊິຂໍສະເໜີໃຫ້ຄະນະກຳມະການທີ່ມີລາຍຊື່ເນາະ ມອບຂອງຂວັນໃຫ້ເນາະ. ຂໍເຊີນທ່ານ ລັງສີ ສຸວັນນາ ພ້ອມພັນລະຍາ. ທ່ານ ລັງສີ ລັງສີ ຂໍເຊີນທ່ານ ລັງສີ ພ້ອມດ້ວຍພັນລະຍາ. ໂອເຄ ນີ້ທ່ານ ລັງສີ ພ້ອມພັນລະຍາ ມາມອບລາງວັນໃຫ້ແກ່ the first running up. ອັນນັ້ນມອບໃຫ້ແກ່ນາງ Taylor Missouri. ຜູ້ໃດ ໂອເຄ ຂໍສຽງຕົບມືແດ່. ຂໍໃຫ້ລັງສີ ແລ້ວກໍພັນລະຍາຖ່າຍຮູບນຳນາງສັງຂານຂອງເຮົາເດີ ໂອເຄ. ໂອເຄ ຂອບໃຈຫຼາຍເນາະ. ຕໍ່ໄປຂ້ານ້ອຍຂໍເຊີນທ່ານ ໂຢ ສາຍທະວີ ພ້ອມພັນລະຍາເນາະ ມາມອບຂອງຂວັນ ດີໃຈເດີ ດີໃຈເດີ ສາຍສະພາຍໃຫ້ຮອງຊະນະເລີດຜູ້ທີໜຶ່ງ. ຂໍເຊີນທ່ານ ໂຢ ສາຍທະວີ ພ້ອມດ້ວຍພັນລະຍາ Mister ໂຢ ສາຍທະວີ and his wife and ພັນລະຍາສຸດທີ່ຮັກຂອງທ່ານ. ອັນນີ້ຄືບັນຍາກາດທີ່ວ່າໄດ້ຮັບລາງວັນນາງສັງຂານປະຈຳປີ 2525 ປະຈຳເມືອງບອຍຊີ ລັດໄອດາໂຮ. ຂໍໂທດເນາະ ເພາະວ່າເສຍເວລາໜ້ອຍໜຶ່ງ ເພາະວ່າທ່ານໂຢກໍອາດຊິມີພາລະກິດຢູ່ບ່ອນໃດເນາະ ໃຫ້ທາງຄະນະກຳມະການຂອງເຮົາໄປຮ້ອງ. ດີໃຈບໍ່? Are you happy? ໂດຍ ຂອບໃຈທຸກຄົນ ສະບາຍດີ. ຢ່າລືມຢ່າພາດມື້ອື່ນເນາະ ແລ້ວກໍມີການແຫ່ນາງສັງຂານມື້ອື່ນ ວັນອາທິດເນາະ. ສະບາຍດີປີໃໝ່. ມື້ນີ້ຝົນຕົກ Are you happy? Yes, I'm very happy. ສະບາຍດີປີໃໝ່. ໂອເຄ ອັນນີ້ຄືນາງສັງຂານ ທ່ານໂຢມາແລ້ວບໍ່? ເມືອງບອຍຊີຂອງເຮົາເນາະ. ອັນນີ້ລູກຫຼານ. ໂອເຄ ທ່ານໂຢບໍ່ມາ ກໍຂໍເຊີນທ່ານລັງສີ ແລະກໍພ້ອມດ້ວຍພັນລະຍາມອບໃຫ້ ໃຫ້ພັນລະຍາເປັນຜູ້ມອບໃຫ້ແທນ. Jessica Steele ເອົາລາງວັນໃຫ້ນີ້ໄປ. ໂອເຄ ໂອເຄ ອັນນີ້ແມ່ນຕົວແທນທ່ານໂຢເນາະ ໃຫ້ສາຍພານໃຫ້ແກ່ Jessica Steele. ອັນນີ້ແມ່ນຜູ້ຊະນະເລີດ ຮອງຜູ້ຊະນະເລີດຜູ້ທີໜຶ່ງເນາະ. ເອົາ ນາງສັງຂານຂອງເຮົາປີນີ້ແມ່ນຊື່ດອນ ແຊດວິກ ແລ້ວກໍຂໍເຊີນທ່ານກິ ສາຍທະວີ ພ້ອມພັນລະຍາມາມອບລາງວັນໃຫ້ແກ່ນາງສັງຂານສະເພາະເຮົາປີນີ້ ຂໍເຊີນ. ອັນນີ້ຄືປະທານສະມາຄົມ. ອັນນີ້ແມ່ນປະທານວັດຂອງເຮົາເນາະ ພ້ອມພັນລະຍາເນາະ ເພິ່ນໄດ້ບຸກບັ່ນເນາະ ເຮັດວຽກໜັກເປັນພິເສດສະເພາະປີນີ້ ແລ້ວກໍຂໍຂອບອົກຂອບໃຈ. ເພິ່ນມອບລາງວັນໃຫ້ແກ່ນາງສັງຂານສະເພາະປີ 2025 ເນາະ. ຂໍສຽງຕົບມືແດ່ ຂໍສຽງຕົບມືແດ່ເນາະ. ເປັນນາງສັງຂານປະຈຳປີນີ້ຂອງວັດໄອດາໂຮຂອງເຮົາ ຫຼືວ່າລັດໄອດາໂຮຂອງເຮົາເນາະ. ອັນນີ້ຄືປະທານທາງວັດ ອັນນີ້ຄືນາງງາມທີ່ວ່າໄດ້ຄັດເລືອກ ອັນນີ້ຄືຜູ້ຝຶກສອນ. ໂອເຄ ຕໍ່ໄປກໍຂໍເຊີນນາງສັງຂານທຸກໆທ່ານໄປຢູ່ເວທີ ແລ້ວກໍຖ່າຍຮູບນຳກັນເບິດທຸກຄົນເນາະ ໃນຄະນະກຳມະການຂອງເຮົາ ທັງຄະນະກຳມະການທຸກໆທ່ານເນາະ ຂໍໄປຢູ່ກາງເວທີ ແລ້ວກໍຖ່າຍຮູບ ແລ້ວກໍດີໃຈນຳນ້ອງໆຂອງເຮົາ. ແລ້ວຕໍ່ໄປກໍຫຼັງຈາກຖ່າຍຮູບໝົດທຸກທ່າແລ້ວ ຫຼັງຈາກນັ້ນແລ້ວກໍຊິໄດ້ ອັນນີ້ຄືນາງງາມທີ່ວ່າເຂົ້າປະກວດ ທ່ານໂຄ ສົກຂອງເຮົາກໍໄດ້ປະກາດການຟ້ອນລຳຂອງນ້ອງນ້ອຍຂອງເຮົາເນາະ ລູກຫຼານຂອງເຮົາເນາະ. ຕໍ່ໄປ ອັນນີ້ລາງວັນທີໜຶ່ງ ມີນາງນ້ອຍທີ່ວ່າເພິ່ນຊິມອບໃຫ້ຜູ້ໄດ້ທີໜຶ່ງ. ໂອເຄ ໂຢ ຂໍມາເທິງເວທີແດ່ ຊອກຫາຢູ່ເມື່ອກີ້ນີ້ ສົງໄສມີວຽກໜັກ. ອັນນ່າ ມາມອບລາງວັນໃຫ້ແກ່ນາງສັງຂານບໍ? ອັນນີ້ແມ່ນຂອງຂວັນຈາກ ອັນນ່າ ນາງນ້ອຍບໍ? ຜູ້ໃສ່ມົງກຸດຫັ້ນນະ. ເອີ ຜູ້ໃສ່ມົງກຸດ. ໂອເຄ ເອົາ ນາງສັງຂານຂອງເຮົາໄດ້ລາງວັນພິເສດຈາກນາງນ້ອຍເນາະ ຂໍໃຫ້ທ່ານໂຢມອບໃຫ້ເນາະ. ຂໍຂອບໃຈຫຼາຍໆເນາະ ນ້ອຍເນາະ. ອັນນັ້ນສ່ວນນາງສັງຂານນັ້ນທີ່ວ່າບໍ່ໄດ້ຊະນະ ທີສອງ ເອົາໄປຊ້າຍໄປຢາຍໄປ ໂຢໄປຢາຍ. ແລ້ວຜູ້ໃດທີ່ວ່າບໍ່ໄດ້ ອັນນ່າ ບໍ່ໄດ້ຮັບຕຳແໜ່ງໃນປີນີ້ກໍບໍ່ຕ້ອງເສຍໃຈເນາະ ພວກເຮົາມີຊອງແດງໃຫ້ເນາະ ຫວັງວ່າປີໜ້າກໍຄົງຊິມີໂອກາດເນາະ. ການເລືອກນາງສັງຂານນີ້ມັນກໍຂຶ້ນກັບພໍ່ແມ່ພີ່ນ້ອງປະຊາຊົນຂອງເຮົາທີ່ວ່າຢູ່ໃນລັດເນາະ ເລືອກມາ ກໍບໍ່ໄດ້ຂຶ້ນກັບຄະນະກຳມະການຜູ້ໃດຜູ້ໜຶ່ງທີ່ເລືອກເອົາລູກຫຼານຂຶ້ນມາເນາະ. ອັນນີ້ແມ່ນສຽງທົ່ວໄປຂອງພໍ່ແມ່ພີ່ນ້ອງເປັນຜູ້ເລືອກຂຶ້ນມາເນາະ. ອັນນີ້ກໍເຮົາກໍຕ້ອງເຮັດໄປຕາມກະຕິກາ. ເອົາ ຫຼັງຈາກທີ່ວ່າຖ່າຍຮູບຖ່າຍຮອຍແລ້ວ ແລ້ວກໍຂໍຄະນະກຳມະການທຸກໆທ່ານໄປຢືນທັງນຳ ອັນນ່າ ນາງສັງຂານຂອງເຮົາ ໃຫ້ເພິ່ນຖ່າຍຮູບເນາະ ເປັນສັນຍະລັກສະເພາະປີນີ້. ຂໍເຊີນ. ເອົາ ຂໍເຊີນຍານາງສອນມານຳແດ່ ມາຖ່າຍຮູບນຳລູກນຳຫຼານເຮົາແດ່. ຍານາງສອນ ນັ່ງເບິ່ງອີ່ຫຍັງເນາະ ມາຂຶ້ນເວທີ. ຜູ້ໃດເປັນແມ່ເປັນພໍ່ກໍມາຖ່າຍຮູບກໍໄດ້ເນາະ ເພື່ອເປັນສັນຍະລັກສະເພາະປີນີ້. ເອົາ ຜູ້ໃດຢາກມາຖ່າຍຮູບກັບນາງສັງຂານຂອງເຮົາກໍມາຖ່າຍໄດ້ເນາະ ນຳລູກນຳຫຼານຂອງທ່ານນະ ເປັນສັນຍະລັກສະເພາະປີນີ້. ໂອເຄ ດັ່ງນັ້ນກະສິ້ນສຸດຂອງເຮົາ ຂໍຂອບອົກຂອບໃຈນຳທຸກທ່ານ ຄະນະກຳມະການ ແລະ ທັງປະທານ ແລະ ກະນ້ອງນ້ອຍຂອງເຮົາ ແລະ ຄະນະ ກະພ້ອມດ້ວຍນາງສັງຂານທຸກຄົນ. ໂອເຄ thank you everyone. Yeah, congratulations. ຄືເມື່ອກີ້ນີ້ກະໄດ້ຍິນສຽງຄະນະໂຄສົກຂອງເຮົາປະກາດນາງສັງຂານປະຈຳປີ 2525 ປະຈຳເມືອງບວຍຊີຂອງເຮົາເນາະ. ອັນນີ້ຄືການປະກວດ ກະເຮັດຕາມປະເພນີຂອງເຮົາ. Hi everybody, I just want to make a quick announcement. I just want to thank for every one of you that I am so proud to be here to represent beautiful Lao culture, and the girls did really great. So give a round of applause. And I'm also here to say to a special shout out that no matter what culture you are and no matter what you are, like Asian, Hispanic, white, black, it don't matter. Everyone is invited. And my friend was supposed to be here today, but he is Hispanic, and I want to say that I'm proud of him for being my friend, and I'm proud of everyone for being who they are, no matter what. And we all have, like, special secrets that have in each other's hearts. So please give a shout out to these beautiful girls that did wonderful today. ຂອບໃຈ. Thank you. ຂໍປະກາດແນວໜຶ່ງເນາະ ກ່ອນຊິເຂົ້າການຟ້ອນລຳ. ມື້ນີ້ພວກເຮົາຊິມີການຫຼິ້ນກິລາ ແລະ ຜູ້ໃດທີ່ວ່າຈອດລົດທາງບ່ອນໃກ້ຫຼິ້ນກິລາຫັ້ນນະ ກໍເຮົາມີບ່ອນຈອດລົດວ່າງຢູ່ລະ ຕໍ່ມາ ຫຼືວ່າຂ້າງນັ້ນກໍໄດ້ເນາະ ເພາະວ່າບໍ່ຢາກໃຫ້ບານຖືກລົດຂອງພວກທ່ານເນາະ. We're gonna have sport today, and then if you park car far away by that How do you feel today? You win the award. I feel like, I feel really happy. I wasn't expecting it, but I'm really happy because I'm here to represent beautiful Lao culture, and that's what really matters to me the most. And everyone did really great, so I'm really proud of every single one of everybody that did it. Thank you. And happy ເອົາ ຕໍ່ໄປກະ New Year. Happy Lao New Year 2025, everybody. ມອບໃຫ້ນາງ ໂອເຄ ອັນນີ້ກໍຂໍ ຂ້າພະເຈົ້າຊິຂໍມອບໄມນີ້ໃຫ້ແກ່ ເມື່ອກີ້ກໍຄືນາງງາມ ເນາະ ທ່ານບຸນມີເນາະ ເພິ່ນມາຊ່ອຍງານໃນສະເພາະມື້ນີ້ ທີ່ໄດ້ປະກາດນ້ອງນ້ອຍຂອງເຮົາ ວິທີຟ້ອນ ແລ້ວກໍມອບໃຫ້ທາງຄະນະດົນຕີເປັນຜູ້ເປີດເພງເລີຍ. ເອົາ ຂໍເຊີນທ່ານບຸນມີເນາະ. ຂ້ອຍຂໍຂອບໃຈທີ່ໄດ້ມີໂອກາດມາຮ່ວມສະຫຼອງປີໃໝ່ລາວກັບພວກນຳໝົດທຸກຄົນຢູ່ວັດໄອດາໂຮ. ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ. ໂຊກດີປີໃໝ່. Thank you so much. ຕໍ່ໄປກໍຂໍຮຽນເຊີນເນາະ ຟ້ອນອວຍພອນປີໃໝ່. ຢູທູບເບີຫຼີກ ຫຼີກ ຢູທູບເບີຫຼີກ ເຂົາຊິເບິ່ງກ່ອນບັດນີ້. ເລີ່ມຕົ້ນໃໝ່ນະເນາະ. We sorry about that. We gonna restart again. ອັນນີ້ຄືຄວາມຜິດພາດທາງເທັກນິກ. ວາມຜິດພາດທາງເທັກນິກ. We very sorry because the music only we have little, but we gotta start with the new one. We gotta restart again, honey. We're so sorry about that. You gotta have to dance twice. You know, because for some reason it's in the ອັນນີ້ບໍ່ແມ່ນນາງລຳຜິດພາດ, ຄະນະຄຸມສຽງຜິດພາດ. ແມ່ນບໍ່? ຕ້ອງຕິຊົມທາງນັ້ນ. ເປັນບ້ານເຮົານະເນາະ ໃຈເຢັນໆ ຄືນ້ຳລວກໄກ່ເພິ່ນວ່າ. ອັນນີ້ຄຳແກ້ໂຕ. ເອົາໃໝ່ ເອົາໃໝ່ ແມ່ນບໍ່? ຂໍເຊີນປະທານກີເນາະ ກັນເນາະ ມາມອບລາງວັນໃຫ້ນ້ອງສາວ ເຊິ່ງເດີນທາງມາຈາກວໍຊິງຕັນ ເຊິ່ງເພິ່ນອວຍໄຊໃຫ້ພອນປີໃໝ່ເນາະ ກັນເນາະ. I would like to ask you step up on the stage and the president of the temple is going to have some gift for you. ຂໍສຽງຕົບມືດັງໆແດ່ຂະໜ້ອຍ. ເປັນໃດ ງາມບໍ່? ງາມຫຼາຍເດີ. Ooh, that is crazy with the ເປັນຈັ່ງໃດຄວາມພູມໃຈ? ໂອ້ຍ ເພິ່ນວ່າໃຫ້ປະກາດໄວ້ ເພາະວ່າຟ້ອນຮອບຕໍ່ໄປຊິເປັນ 2 ໂມງເນາະ. ຂ້ານ້ອຍບໍ່ໄດ້ເຄີຍມີໂອກາດເດ້ ແລະລູກສາວລາວກໍໄປເຮັດແທນຂ້ານ້ອຍ. ຂອບໃຈ ຂອບໃຈເດີ ຂອບໃຈຫຼາຍ. ຂອບໃຈເນາະ ເນາະ. ຂໍເຊີນທ່ານປະທານກີພ້ອມດ້ວຍພັນລະຍາ ມາເປີດເປັນຮອບປະຖົມມະເລີດ ມາໃນຈັງຫວະລຳວົງເນາະ ເນາະ. ແລ້ວກໍຂໍຮຽນເຊີນເຖົ້າແກ່ອາວຸໂສທຸກທ່ານ Oh, I did? Sorry. ຂຶ້ນມາພ້ອມດ້ວຍປະທານກີເພິ່ນເປັນສິລິມົງຄຸນໃນງານບຸນປີໃໝ່ປີນີ້ເນາະ ເນາະ. ພັນລະຍາຂອງທ່ານກີເພິ່ນຢູ່ໃສເນາະ? ຂະນ້ອຍຂໍຮຽນເຊີນ ຂໍສຽງຕົບມືດັງໆແກ່ປະທານກີເພິ່ນແດ່ຂະນ້ອຍເນາະ. ເພາະວ່າ ແລ້ວກໍຂໍຮຽນເຊີນເຖົ້າແກ່ອາວຸໂສເໝິດສູ່ຜູ້ສູ່ຄົນ ທ່ານຄຳຮັກ ທະນານະບຸດ ຊຶ່ງເປັນເຖົ້າແກ່ອາວຸໂສເມືອງທິນຟໍເຮົານະກໍໄດ້ ຂໍຮຽນເຊີນຍາເອື້ອຍວອນ ຍາຍຄຳຮັກ ທະນານະບຸດ ພ້ອມດ້ວຍຍາເອື້ອຍວອນນະກໍໄດ້ເນາະ ຊຶ່ງເປັນເຖົ້າບ້ານເຖົ້າເມືອງເຖົ້ານັ້ນເຮົາ ແລ້ວກໍຂໍຮຽນເຊີນທຸກໆທ່ານເນາະກໍໄດ້ເນາະ ທີ່ວ່າຂ້າພະເຈົ້າບໍ່ໄດ້ເອີ່ຍນາມ ບໍ່ຮູ້ຈັກ ກໍຂໍເຊີນຍາຍຄຳຮັກ ພ້ອມດ້ວຍຍາເອື້ອຍມະລີວອນນະກໍໄດ້ເນາະ ຊຶ່ງເຄີຍເປັນປະທານເມືອງທິນຟໍຂອງພວກເຮົາເນາະ ກໍໄດ້ເນາະ ມາພ້ອມດ້ວຍກັບປະທານກີ ແລ້ວກໍຂໍເຊີນປະທານໂຍເນາະ ກໍໄດ້ເນາະ ໂຍສາຍທະວີ ພ້ອມດ້ວຍພັນລະຍາຂອງເພິ່ນ ແລ້ວກໍ ກໍຂໍເຊີນທ່ານລັງສີ ພ້ອມດ້ວຍພັນລະຍາຂອງເພິ່ນເນາະ ກໍໄດ້ເນາະ ມາເປີດຮອບປະຖົມມະເລີດຂະນ້ອຍ ທ່ານລັງສີ ພ້ອມດ້ວຍພັນລະຍາຂອງເພິ່ນເນາະ ກໍໄດ້ເນາະ ເພື່ອເປັນສິລິມົງຄຸນໃນງານບຸນປີໃໝ່ຂອງພວກເຮົາ ອັນນີ້ກໍ ເອົາ ກ້າວຂຶ້ນມານີ້ກໍຄືຊິທ່ານລັງສີຂອງເພິ່ນນະ ຕົບມືເປັນກຽດແກ່ເພິ່ນນະ ກໍໄດ້ເນາະ. ເອົາ ເອົາ ວົງດົນຕີຈັດ. ຈົ່ງຢ່າໄດ້ພົບທ່ານອີກຕໍ່ໄປ ສູນສິ້ນໄປເສຍສິ່ງທີ່ເສົ້າໝອງໃຈ ສູນສິ້ນໄປເສຍສິ່ງທີ່ເສົ້າໝອງໃຈ ຄວາມສີວິໄລ ຈົ່ງໄດ້ມາແທນທີ່ ພັກກ່ອນ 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 ໃຫ້ນ້ອງສາວກ່ອນ ເຮຮາຫົວຍິ້ມເອີຍ ຢ່າໂສກໄປເລີຍ Eddie, I let you get me back. Here. Eddie, I let you get me back. Eddie, here. I let you get me back. Here. That's fun, Eddie. ສະຫວັດດີປີໃໝ່ Honey, don't do that. Good job, good job, good. YouTuber. Good job. ໄດ້ສຸກແລ້ວຂໍຢ່າແຄວຄາດໄປ ໄດ້ສຸກແລ້ວຂໍຢ່າແຄວຄາດໄປ ເຮົາຂໍໄວ້ໃຈໃຫ້ສຸກດີໂຊກດີ ປາສະຈາກ ໂລກໄພໄຂ້ເຈັບຕ່າງໆເນາະ. ຄວາມເຈັບຢ່າໄດ້ເນາະ ຄວາມເຈັບຢ່າໄດ້ມີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເນາະ. ໃຈໃຫ້ສຸກສຳລານ ໃຫ້ເປັນແດນສະຫວັນ ສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ທຸກຜ່ານອີກຕໍ່ໄປ ຈົ່ງຖິ້ມໄປເສຍສິ່ງທີ່ເສົ້າໝອງໃຈ ຈົ່ງຖິ້ມໄປເສຍສິ່ງທີ່ເສົ້າໝອງໃຈ ຄວາມສີວິໄລຈົ່ງໄດ້ມາແທນທີ່. ເຮຮາຫົວຍິ້ມເພື່ອນເອີຍ ຢ່າໂສກໄປເລີຍ ຄັ້ງດຽວໜຶ່ງປີ ວັນນີ້ເລີກງາມຍາມດີ ວັນນີ້ເລີກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ຫາກໃຜຄິດຝັນຂົມຂື່ນ ກໍຈະໄດ້ຄືນຊື່ນສຸກຕໍ່ໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີເດີທຸກໆຄົນ. ເອົາ ຢູ່ດີມີແຮງ ຝົນຟ້າເນາະ ໃຫ້ຢູ່ຊຸ່ມກິນເຢັນເນາະ ຂະນ້ອຍເນາະ. ວັນເດືອນເຄື່ອນຍ້າຍ ເປັນສິ່ງທຳລາຍ ກໍພຽງແຕ່ບັນຫາຊີວິດລາຍວັນ ເຂົ້າມາບີບຄັ້ນໃຫ້ທໍ້ຖອນໃຈ ແຕ່ຕ້ອງທົນສູ້ ເພາະບໍ່ຮູ້ຊິເປັນຈັ່ງໃດ ອະນາຄົດຄືສິ່ງທ້າທາຍ ໃຫ້ຄົນທັງຫຼາຍຕ້ອງໄປຫາມັນ ວັນເດືອນເລື່ອນຜ່ານ ຫຼາຍສິ່ງຫຼາຍອັນກໍເສື່ອມສູນໄປ ອາດມີບັນຫາຮ່າງກາຍເຂົ້າມາໄດ້ ເບິ່ງແຍງຕົວເອງ ຊ້ຳຍັງບໍ່ພໍ ວຽກງານນັ້ນໜໍ ລໍຖ້າຈະເຈັງ ປີໃໝ່ນີ້ຂໍໃຫ້ເຮັງໆ ຢ່າໄດ້ເຮັງຄືປີຜ່ານມາ ເງິນຄຳໄຫຼນອງ ເງິນທອງຂໍໄຫຼມາ YouTube man. Thank you. Thank you ລາ Thank you ສະບາຍດີປີໃໝ່ລາ ສະບາຍດີລາ ອັນນີ້ນ້ອງຮັກເດີ ສະບາຍດີປີໃໝ່ລາ ສາທຸ ອັນນີ້ຄືແມ່ຄ້າ ສະບາຍດີປີໃໝ່ລາ ສະບາຍດີນ້ອງຕຸນ ສະບາຍດີ ບໍ່ໄດ້ໄປຟ້ອນເຂົາເນາະ ຜູ້ໜ້າເອື້ອຍສີ ຄາວຽກ ຄາວຽກ ນ້ອງຕຸນ ສາວໂບ ສະບາຍດີ ສະບາຍດີ ວາສະໜາ ສະບາຍດີລະ ໂອ້ຍ ສະບາຍດີ ສະບາຍດີແມ່ສັ້ນ ຈະເຂົ້າທີວີໄດ້ນີ້ ສະບາຍດີ ໃຜລະນີ້ເຈົ້າ ເອົາ ຈື່ບໍ່ໄດ້ ຕ້ອງ ແມ່ນໃຜ ແມ່ນໃຜ ໂອ້ຍ ເນເບີ ໂອ້ ເປັນຕົວແສງດາວເທົ່າຍັງບໍ່ຮູ້ ໂອ້ ເຈົ້າມາມື້ໃດ? ກະມາ ຫາກໍລົງຍົນນີ້ກະມານີ້ເລີຍ ແລ້ວອັນນັ້ນສາມີເຈົ້າເດ້? ໂອ້ຍ ອັນນັ້ນເຂົາໄປເອົາເມຍໄດ້ຫ້າຫົກເມຍແລ້ວ ແມ່ນບໍ່? ໄດ້ລູກ 9 10 ຄົນແຫຼະ ໂອ້ ເຈົ້າຈື່ອັນແດງຢູ່ບໍ່ນີ້? ຈື່ ໂອ້ຍ ເປັນຈັ່ງໃດໝູ ສະບາຍດີບໍ່? ໂອ້ ລາວຍັງຈື່ຢູ່ ສະບາຍດີເດີ ໂອ້ຍ ໄທບອຍຊີ ຂ້ອຍຈື່ເບິດທຸກຄົນນີ້ແຫຼະ ມີແຕ່ພວກເຈົ້າລະບໍ່ຈື່ຂ້ອຍນະ ຂ້ອຍຈື່ແຕ່ວ່າ ຂ້ອຍຈື່ແຕ່ວ່າທອງດີນະ ຂ້ອຍບໍ່ຈື່ເຈົ້າ ຂໍໂທດ ຕ້ອງການຊ່ອຍເຫຼືອ ຂໍໂທດເດີ ຂໍໂທດ ຂໍໂທດ ອັນນະ ປີໃໝ່ນີ້ເປັນຈັ່ງໃດລະ? ເວົ້າປີໃໝ່ດູ. ໂອ້ ສະບາຍດີປີໃໝ່ເບິດສຸຄົນເດີ ໄທໄອດາໂຮເດີ. ເພາະວ່າອັນນີ້ຄື ວ່າຢ່າມາຣີຄອດເດ້. ເອົ້າ ບໍ່ ອັນນີ້ເວົ້າຖານະວ່າຮັກແພງກັນ ເຄີຍຮູ້ຈັກກັນ ໃນນາມວ່າຖານະອ້າຍກັບເອື້ອຍໝູ. ບໍ່ເຫັນເຈົ້າດົນແລ້ວ ຂໍໃຫ້ເຈົ້າປີໃໝ່ ຂໍໃຫ້ເຈົ້າອາຍຸໝັ້ນຂວັນຍືນ. ໂອເຄ ຂອບໃຈຫຼາຍໆ. ຂອບໃຈເດີ. ໂອເຄ ນີ້ຄົນມາແຕ່ດາລັສເດີ. ມາແຕ່ດາລັສ ເທັກຊັສເດີ. ຂ້ອຍເຂົ້າໃຈ ຂ້ອຍໄດ້ຍິນຂ່າວຢູ່ຊັ້ນແຫຼະ. ໂອເຄ ຂ້ອຍຊິບອກເອື້ອຍໝູໃຫ້ເດີ. ໂອເຄ ເອົາ ໂອເຄ. ອັນນີ້ແມ່ສັນ ອັນນີ້ກໍເອື້ອຍສອນ. ອັນນີ້ກໍເອື້ອຍຝ່າຍ. ໂອເຄ ໂອເຄ ເວົ້າລວມ ເວົ້າລວມມານີ້. ລວມຫຍັງອີກອ້າຍ? ລວມວ່າກັບເຂົ້ານີ້ແຊບບໍ່? ແຊບ. ເດີ ນີ້ແມ່ນແມ່ຄົວລັດໄອດາໂຮເດີ ສະມາຄົມແມ່ຍິງລັດໄອດາໂຮ ແມ່ຄົວປະຈຳວັດຢູ່ໃນນີ້ລະ. ໃຜສົນໃຈຢາກອາຫານລະມາເລີຍ. ໂອເຄ ອັນນີ້ຄືໂຕແທນເດີ ເອື້ອຍສອນລາວປະກາດເດີ. ຢ່າລືມເຂົ້າຢູທູບນີ້ເດີ ແມ່ຄົວກໍມີແຕ່ຜູ້ງາມ ມີຕຳບັກຫຸ່ງ. ງາມແທ້ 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 ແຕ່ວ່າລຸ້ນສາວໄວ ຕ້ອງສາວຂຶ້ນ ຕ້ອງຈັບຫົວຂຶ້ນພວກນີ້. ແຕ່ວ່າມີເຖົ້າສອງຄົນມາເປັນແມເນເຈີຢູ່ນີ້. ຂ້ອຍຫັ້ນ ຂ້ອຍກໍຫາກໍມາ ເຂົາວ່າຈະມາຢູ່ພຸ້ນເລີຍບໍ່ເອົາ ຢູ່ກໍຕັ້ງວ່າ 5-6 ເດືອນແລ້ວ ນີ້ກໍເປັນຢູ່ ເປັນໄງເອື້ອຍ? ໄປຟ້ອນຕາກຝົນ ມັນກໍໜາວຊັ້ນຕົວະ. ອາຍຸແຕ່ບໍ່ໄດ້ສົງການ ກໍຍັງໂອເຄບໍ່ເອື້ອຍ? ໂອເຄຢູ່ ຟ້າ ແມ່ນ ແມ່ນ ໂອເຄຢູ່ ດີໃຈຢູ່. ປານນັ້ນກໍຍັງມີຄົນນັ້ນຫຼິ້ນນ້ຳກັນເສີຍ ມ່ວນໆ ມ່ວນ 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 ມ່ວນ. ຂອບໃຈເດີ ເດີ. ໂອເຄ ເຈົ້າ. ເປັນໄງລະ? ໄວ້ ມັນສອງເທື່ອແລ້ວມື້ນີ້. ອັນນີ້ນ້ອງສາວ ລາວຢາກອາຍກ້ອງ ແຕ່ວ່າທຸກງານ ທຸກງານຕ້ອງມາຊ່ອຍ ອັນເນີ້ຍ ມາຊ່ອຍວັດຊ່ອຍວາທຸກງານເລີຍແຫຼະ. ໄອ້ດອກເປັນໄງມື້ນີ້? ມ່ວນບໍ່? ມື້ສັນວັນດີຝົນຕົກ. ໂອເຄ ຂອບໃຈຫຼາຍນ້ອງເດີ. ຂອບໃຈ. ອັນນີ້ລາວເປັນຄະນະອັນດາມືດົນຕີ. Hi, how are you doing? Hi, how are you doing? What do you think about today? Oh, it's great. Always great. Yeah. Are you happy? Every day. Are you enjoying? Yeah. It's good. Thank you. I really appreciate that you came today. Thank you. What do you think about today? I think it's super fun. I love being out here with the community. Oh, okay. Thank you. Yes, of course. Please welcome anytime, okay? Yeah, thank you. Thank you. ເມື່ອກີ້ກໍຄືພີ່ນ້ອງອັນຊາວຕ່າງຊາດ ເຂົາເຈົ້າມາຮ່ວມໃນລາຍການເນາະ. ທາງນີ້ເຂົາກໍມີຂາຍທິເກັດ ຫຼືວ່າຊິຊື້ເຫຼົ້າຊື້ເບຍ. I'll give you two. ສະບາຍດີລະ. ສະບາຍດີ ສະບາຍດີ ສະບາຍດີ. ທຸກຄົນທີ່ມາຊື້ເຫຼົ້າຊື້ເບຍຕ້ອງມາຊື້ທິເກັດ. ເຂົາຂາຍໃບລະເທົ່າໃດລະ? 5 ດອນ 5 ດອນ ໄປ 5 ດອນ 5 ດອນ. ຂາຍໄປ. Wow, you got a lot of money. Let me give me some. I need more ticket now. See? See, I told you. Yeah, You should want to buy. I know that's okay. I make extra money for the temple. Okay, okay. ແປວ່າທຸກຄົນທີ່ມາຊື້ເຫຼົ້າຊື້ເບຍຕ້ອງຊື້ທິເກັດ ຜ່ານທິເກັດເຂົ້າມາ. Hi, how are you doing? Good, how are you? Did you talk to Choi? Yeah. Right? Okay, thank you. I'm a Choi father. Oh, yeah? ນີ້ ເຈົ້າຕ້ອງບອກຄົນວ່າເຊົ້ານັ້ນເຂົາຊິມ່ວນວ່າຊັ້ນນະ. ຕຸ້ຍບອກວ່າຝົນບໍ່ເຊົາກໍໄດ້ ນ້ຳຝົນ ນ້ຳບໍລິສຸດ. ຝົນບໍ່ເຊົາບໍ່ ບໍ່ເຊົາຟ້ອນແລ້ວເນາະ. ຟ້ອນເລີຍ. ນ້ຳບໍລິສຸດ ແມ່ນ ບໍ່ຕ້ອງເປືອງນ້ຳ. ແມ່ນ. ນີ້ອອກຢູທູບແລ້ວນີ້ ອອກທົ່ວນັ້ນເລີຍນີ້. ເປັນຫຍັງອ້າຍມື້ນີ້ນະ? ໂອ້ ມື້ນີ້ມ່ວນຫຼາຍ ມື້ນີ້ບຸນປີໃໝ່ລາວ ວັດໄອດາໂຮນີ້ ໂອ້ ສະໜຸກ ຢ້ຽມ ເອັກເຊເລັນ. ຂ້ອຍຢາກໃຫ້ເຈົ້າອວຍພອນໄປເຖິງພໍ່ແມ່ພີ່ນ້ອງທາງເມືອງລາວບໍ ຕ່າງປະເທດບໍ? ຂໍໃຫ້ເຮົາສາທຸເດີ ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງ ສິ່ງສັກສິດຈົ່ງປົກປັກຮັກສາ ໃຫ້ທຸກຄົນຢູ່ດີມີສຸກ ມັ່ງມີສີສຸກ ສາທຸເດີ. ສາທຸ. ບໍ່ວ່າພີ່ນ້ອງລາວໄທທຸກຄົນ ບໍ່ວ່າພີ່ນ້ອງລາວໄທ ຂະເໝນ ພະມ້າ ເບິດອາເມລິກາເດ້. ຢ້ຽມ. ໂອເຄ ຂອບໃຈ. ແລ້ວຄວາມຮູ້ສຶກຂອງອ້າຍເດ ອ້າຍ ຂໍສຳພາດເດີ ຄວາມຮູ້ສຶກຂອງເຈົ້າເດ. ຂໍອວຍພອນໃຫ້ທຸກຄົນມີຄວາມສຸກຄວາມຈະເລີນ ທຸກສິ່ງທຸກຢ່າງ ໂລກໄພໄຂ້ເຈັບຢ່າສູ່ມີທຸກຢ່າງ. ໂອເຄ ຂອບໃຈຫຼາຍໆ. ໂອເຄ How about you? ສະຫວັດດີຄັບ. How do you feel about New Year? You can speak here. No. You want a little bit. Yeah, ຄັບ that's fine. What country are you from? Thailand, Bangkok. Okay, just say it. Whatever you want to say, say it. Okay, very good. Oh, okay. Yes, sir. Thank you. ຂອບຄຸນມາກນະ. ຄັບ ຄັບ ຄັບ. ເປັນໄງ? ໂອ້ ສະບາຍດີນະ ປີໃໝ່ນະ ປີໃໝ່ລາວ ໄທ all the world ໄທລາວ ຂະແມ ໂອ້ everything ປີໃໝ່ເດີ ໃຫ້ຢູ່ດີມີແຮງ ໃຫ້ຈະເລີນ ຈະເລີນ. Happy New Year. ເຂົາກໍຖ່າຍແຕ່ຜູ້ຈ່າຍເງິນນະເນາະ ຄົນບໍ່ຈ່າຍເງິນບໍ່ຕ້ອງຖ່າຍ ເສຍເສັ້ນ. ນີ້ໆ ສັນຕິນີ້ຊື້ໃຫ້ ໂອ້ ລູກສາວເຈົ້ານີ້ ນ້ອງສາວຂ້ອຍນີ້. ເອົາໝົດແລ້ວຫວາ? Happy New Year ເດີ. ໝົດແລ້ວ. Thank you. Happy New Year ລະ Happy New Year ອາຈົງ Happy New Year Happy New Year. ໂອ້ Happy New Year. Happy New Year. ເຈົ້າຊິຈ່າຍຫວາ? Happy New Year. ໂອ້ ຈ່າຍ ຕ້ອງໄປຊື້ຕິເກັດໃຫ້ເຂົາ. ເອົາໃຫ້ນ້ອງເຮົາກ່ອນ ມັນຈະໄປມ້ຽນຂີ້ເຫຍື້ອ ມັນບໍ່ໄຫວ. ໂອ້ ຂອບໃຈເດີ ສັນຕິ ຂອບໃຈເດີ. ສຽງດົນຕີມະໂຫລີບ້ານເຮົາ ຂອງເດີມເກົ່າແຕ່ບູຮານນະການ ກ້ອງປະສານສຽງລະນາດຂອງວົງ ດັງກ້ອງສົ່ງສຽງຂຸຍສຽງແຄນ ດັງກ້ອງສົ່ງສຽງຂຸຍສຽງແຄນ. Really grateful to be spending our last years performing before heading off to college. Teaching the group has been a blessing this year, and I couldn't have done it without our amazing dancers. And today we'll be performing a new dance Amelia and I have chosen for this New Year's celebration. This next song we are about to dance to is about the way of life in Laos, how they survive, grow rice, and use bamboo to make tools and products to sell and make a living in life. Thank you all so much for showing up and supporting us and our temple this year, and we really hope you guys have a really good Lao New Year. And then thank you, ແມ່ສັນ. ສະບາຍດີປີໃໝ່. ວິຖີທາງດຳລົງຊີວິດ ທີ່ຕິດພັນກັບທຳມະຊາດ ໂດຍພູມປັນຍາອັນແສນສະຫຼາດ ປະດິດຄິດຄົ້ນ ເຄື່ອງມືທຳມາຫາກິນ. ກຳງານປະດິດທີ່ຕິດພັນກັບຍຸກສະໄໝ. ໂຮງຮຽນປາດຖະໜາ. ສານຕິບເຂົ້າກະບົງກະຕ່າ ຂອງໃຊ້ປາສານລອດສານໃສ ສານອ່ອນສານລີ ແລະອີກມາກມາຍ ສົ່ງອອກໄປຂາຍເພີ່ມມູນລະຄ່າ ຈາກລຳໄມ້ໄຜ່ຂອງໃຫ້ປາຍງາ ກາຍເປັນສິນຄ້າເຄື່ອງຫັດຖະກຳຈາກສານ. ຊ່ວຍກັນດູແລ ຊ່ວຍກັນຮັກສາ ຊ່ວຍກັນດູແລ ຊ່ວຍກັນຮັກສາ ພັດທະນາສົ່ງເສີມຊ່ວຍກັນ ພັດທະນາສົ່ງເສີມຊ່ວຍກັນ ສົ່ງຕໍ່ໃຫ້ລູກໃຫ້ຫຼານ ຫັດຖະກຳຈັກສານ ຈະຄຽງຄູ່ຢູ່ສັງຄົມລາວ. ລະໄມ້ໄທທ້ອງໄຮ່ປາຍນາ ກາຍເປັນສິນຄ້າ ເຄື່ອງຫັດຖະກຳຈັກສານ ຊ່ວຍກັນດູແລ ຊ່ວຍກັນຮັກສາ ຊ່ວຍກັນດູແລ ຊ່ວຍກັນຮັກສາ ແລະພັດທະນາສົ່ງເສີມຊ່ວຍ ກັນ ແລະພັດທະນາສົ່ງເສີມຊ່ວຍກັນ ສົ່ງຕໍ່ໃຫ້ລູກໃຫ້ຫຼານ ຫັດຖະກຳຈັກສານ ຈະຄຽງຄູ່ສັງຄົມລາວ. ຫັດຖະກຳຈັກສານ ຈະຄຽງຄູ່ສັງຄົມລາວ. ປະເພນີລາວຂອງເຮົາເນາະ ມີແຕ່ແນວສິ່ງດີໆ ມີແຕ່ແນວສິ່ງງາມໆເນາະ. ຂໍຂອບໃຈນຳນ້ອງໆ ລູກໆ ຫຼານໆ ເນາະ. ເອົາ ບັດນີ້ກໍມີພິທີມອບຂອງຂວັນເນາະ ຫຼັງຈາກຟ້ອນປະເພນີລາວຂອງເຮົາ. ຂໍເຊີນທ່ານລັງສີ ສາມ ອັນນາງຟ້ອນ ຜູ້ໃດຢາກຖ່າຍຮູບ ແລ້ວກໍເປັນທີ່ລະລຶກເນາະ ນຳລູກນຳຫຼານຂອງທ່ານກໍຂຶ້ນມາຖ່າຍຮູບເນາະ ໃຫ້ປະທານເພິ່ນເຮັດວຽກໄດ້ຈົນວ່ານາທີສຸດທ້າຍ ຊິອອກຈາກເວທີ. ຫຼັງຈາກຕໍ່ໄປນັ້ນກໍແມ່ນການມ່ວນຊື່ນເນາະ ຮ້ອງລຳທຳເພງ ຂອບໃຈ ງາມ ມ່ວນຊື່ນໄປຕາມປະເພນີຂອງເຮົາ ແນວໃດຊິມ່ວນຊິຊື່ນ ແນວໃດຊິມີຄວາມສຸກ ກໍພາກັນເຮັດເນາະ ຮັກແພງກັນ. ຂອບໃຈນຳທ່ານລັງສີເນາະ ທີ່ມອບລາງວັນໃຫ້ ໄປຊ່ອງຂອງທ່ານແດງເນາະ ກໍເຫັນຢູ່ນະ ເພາະວ່າເພິ່ນກໍເຮັດໃຫ້ເບິ່ງຟຣີເນາະ ກໍດີເນາະ ທີ່ວ່າມີຢູທູບເບີທ່ານແດງ ດັອກແມນ ແອັດເວັນເຊີເນາະ ຄັນຜູ້ໃດຢາກເຫັນຮູບທ່ານຢູ່ໃນງານປີໃໝ່ຂອງເຮົາ ໄປງານບໍ່ວ່າທີ່ຜ່ານມາ ຫຼືວ່າງານໃດກໍຊ່າງ ທີ່ວ່າທ່ານດັອກແມນ ແອັດເວັນເຊີ ເວັບໄຊເນາະ ຢູທູບ ຂໍເຊີນທ່ານໄປເບິ່ງທ່ານດັອກເນາະ ທ່ານດັອກແດງຂອງເຮົາ. ຂອບໃຈຫຼາຍທ່ານແດງເນາະ ຢູທູບເບີທີ່ໄດ້ມາຖ່າຍທຳເນາະ ອອກໃຫ້ແກ່ຊາວໂລກເຮົາໄດ້ເຫັນເນາະ. ກະ ໂອເຄ. ດອກດີໆເດີ ບໍ່ແມ່ນເຈົ້າຊິດອກໄດ້ເປັນ. ດອກດີໆເດີ ດອກແມ່ນເດີ. ໜຶ່ງ ສອງ ສາມ ໄດ້ ໄດ້ແລ້ວວ່າຊັ້ນ. ເປີດ. ອ້າຍລັງສີ ເຈົ້າ ເຈົ້າ ອ້າຍຄຳພັດ ອ້າຍ ຫຼ້າ ລູກ ຫຼານ ເຫຼນ ຍິ້ມ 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 ໂອເຄ. Come on, you. ເຫັນຂ້າງໃນເຕັມແຈ ຫົວໃຈນ້ອງ. ເປັນເມຍອ້າຍ. ແນມໃຫ້ຍອດກາຍດີ. Happy New Year! Dancing in the rain. Yes. Oh yeah. You're going nowhere. ມັນບໍ່ແມ່ນແນວ. ສະບາຍດີເນາະ ສະບາຍດີປີໃໝ່ເດີ. Yeah. Thank you. Thank you. Happy New Year, sir. ສຸດຍອດ ສຸດຍອດ. ກັບມາຮອດບ້ານ ຮອບສອງເທື່ອດ້ວຍຕາຫວານ ເຊົ້າກະສອງ ແລງກະສອງ ເຈົ້າຮັບໄວ້ຢູ່ບ່ອນນໍ ເອົາ ເຊີນເດີ ຂ້າງໃນນະ ໄປຢູ່ໃສເບິດເນາະ. ໂອ້ຍ ດີນາງ ນໍນາງ ຂໍຫອມແກ້ມເຈົ້າສອງແລງ ຊິພໍໄດ້ຢູ່ບໍ່? ຂໍຫອມແກ້ມເຈົ້າສອງແລງ ຊິພໍໄດ້ຢູ່ບໍ່? ສາວໃດນໍ ຮັບປາກວ່າໄດ້ ຊິຂໍນ້ອງແຕ່ງງານ ກັບມາ ແມ່ນບໍ່ດາວເດລາ ບໍ່ແມ່ນບໍ່ດາວເດລາ ເພິ່ນບອກຄືນາວ່າຄັນເຈົ້າມັນດີ ແກ້ມນ້ອງເຂົາເອີ້ນແກ້ມດີໆ ແກ້ມນ້ອງເຂົາເອີ້ນແກ້ມດີໆ ແກ້ມແບບນີ້ແກ້ມໝານເງິນໝານຄຳ ແກ້ມແບບນີ້ແກ້ມໝານເງິນໝານຄຳ ໄດ້ເມຍງາມຕ້ອງຫາເງິນເກັ່ງ ເມຍງາມຕ້ອງຫາເງິນເກັ່ງ ຍາມແກ້ມເຈົ້າບິ່ງຊິຫອມເອົາ ຫອມເອົາ ງານໜັກອ້າຍຊິສູ້ບໍ່ເຊົາ ງານໜັກອ້າຍຊິສູ້ບໍ່ເຊົາ ແກ້ມເຈົ້າອ້າຍຊິສູ້ບໍ່ຖອຍ ໃຈລອຍໃສ່ສອງພວງແກ້ມ ໃຈລອຍໃສ່ສອງພວງແກ້ມ ໄດ້ແຕ່ແນມແລ້ວບັນລະຍາຍ ແກ້ມຜົວບວຍຜົວນອກໃຈ ແກ້ມຜົວບວຍຜົວນອກໃຈ ສ່ວນແກ້ມເປັນຊາຍໃຫ້ຜົວໄປຫາເງິນ ເຂົາຈຶ່ງເອີ້ນແກ້ມໝານເງິນຄືວ່າ ເຂົາຈຶ່ງເອີ້ນແກ້ມໝານເງິນຄືວ່າ ຈຶ່ງຢາກໄດ້ນ້ອງຫຼ້າ ຂໍນ້ອງແຕ່ງງານ ການຫອມແກ້ມໃຜວ່າບໍ່ສຳຄັນ ການຫອມແກ້ມໃຜວ່າບໍ່ສຳຄັນ ຫອມແລ້ວໄປເຮັດງານ ເຮັດໃຫ້ມີເງິນໃຊ້ ເຮັດໃຫ້ມີນ້ອງເງິນໃຊ້. ແມ່ນບໍ່ດາວເດລາ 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 ບໍ່ແມ່ນບໍ່ດາວເດລາ ເບິ່ງອອກຢູ່ນາວ່າແກ້ມເຈົ້າມັນດີ ແກ້ມນ້ອງເຂົາເອີ້ນແກ້ມບີລີ ແກ້ມນ້ອງເຂົາເອີ້ນແກ້ມບີລີ ແກ້ມແບບນີ້ແກ້ມ ໝານເງິນໝານຄຳ ແກ້ແບບນີ້ແກ້ໝານເງິນໝານ